ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກັລະຍານະກາລີ ກັລະຍານັງ ປາປະກາລີ ຈະ ປາປະກັງ ກຳມຸນາ ວັດຕະຕິ ໂລໂກ ອິໂຕປະລັງ ສະກັດຈັງ ທຳໂມ ໂສຕະໂພຕິ. ວາລະໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ອັນເຊີນເອົາສາທຸທຳຄຳສັ່ງສອນຂອງພະຊິນະວອນສຳມາສຳພຸດທະເຈົ້າ ມາຊີ້ແຈງສະແດງ ເພື່ອເປັນເຄື່ອງປະດັບສະຕິປັນຍາ ເພີ່ມພູນບຸນກຸສົນ ຂອງທ່ານສາທຸຊົນພຸດທະບໍລິສັດທັງຫຼາຍທີ່ພ້ອມພຽງກັນມາທຳບຸນ ເປັນຕົ້ນວ່າໄດ້ໃຫ້ທານ, ຮັກສາສິນຫ້າ ສິນແປດ, ບຳເພັນກຸສົນຫຼາຍໆຢ່າງ ຫຼື ການຟັງທຳມະເທດສະໜາ, ຈະເລີນພາວະນາ ເພື່ອເປັນການສັ່ງສົມອົບຮົມບຸນກຸສົນໄວ້ ອັນຈະຕິດຕາມຕົນໄປສູ່ປະລະພົບເບື້ອງໜ້າ ແລະ ໂອກາດນີ້ເປັນໂອກາດຂອງການຟັງພະທຳມະເທດສະໜາ. ຂໍໃຫ້ເຮົາທັງຫຼາຍຈົ່ງພາກັນຕັ້ງໃຈຟັງດ້ວຍດີ ເພື່ອໃຫ້ໄດ້ປະໂຫຍດອັນເກີດຈາກການຟັງຕາມສົມຄວນແກ່ເວລາອັນເພິ່ງຈະມີໃນໂອກາດນີ້. ຂໍໃຫ້ພາກັນຕັ້ງໃຈຟັງໂດຍບໍ່ຕ້ອງນົບກໍໄດ້, ຟັງໂດຍອາການອັນສະຫງົບ. ການຟັງເທດຟັງທຳນີ້ ຄັນເຮົາຟັງດ້ວຍຄວາມເຄົາລົບ ກໍຊິເກີດພະລາອານິສົງ ທີ່ເອີ້ນວ່າ ອານິສົງຂອງການຟັງທຳ ມັນມີຫ້າຢ່າງ ແມ່ອອກເດີ. ເຮົາຟັງເທດມີອານິສົງຫ້າຢ່າງ. ຜົນຂອງການຟັງເທດນະ ພະພຸດທະເຈົ້າຊົງສະແດງໄວ້ໃນທຳມະສະວະນານິສົງ ຄືການຟັງທຳ. ອານິສົງຂອງການຟັງທຳມີຫ້າຢ່າງ. ໜຶ່ງ ຜູ້ຟັງຍ່ອມໄດ້ຟັງໃນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ. ສອງ ສິ່ງທີ່ເຮົາເຄີຍໄດ້ຟັງແລ້ວ ຫາກຍັງບໍ່ເຂົ້າໃຈແຈ້ງຕື່ມ, ບໍ່ທັນໄດ້ເຂົ້າໃຈແຈ້ງ ກໍຊິເຂົ້າໃຈແຈ້ງຕື່ມ, ເຂົ້າໃຈແຈ້ງຕື່ມຂຶ້ນ ຫຼື ເປັນການທົບທວນສິ່ງທີ່ເຮົາເຂົ້າໃຈໄປແລ້ວ ບໍ່ໃຫ້ມັນຫຼົງມັນລືມ, ເພີ່ມຄວາມຈຳໃຫ້ແມ່ນຍຳຂຶ້ນກວ່າເກົ່າ. ສາມ ປັບປຸງຄວາມເຫັນຂອງເຮົາໃຫ້ມັນຖືກຕ້ອງ. ບາງເທື່ອເຮົາເຄີຍມີຄວາມເຫັນຜິດ, ບໍ່ທັນໄດ້ເຂົ້າໃຈທຳມະຄັກແນ່ ອາດຊິຄາດເດົາໄປໃນທາງທີ່ບໍ່ຖືກ, ແຕ່ວ່າພໍໄດ້ມາຍິນໄດ້ຟັງແລ້ວ ແກ້ຄວາມເຫັນຜິດອັນນັ້ນໃຫ້ໝົດໄປ. ບາດນີ້ຂໍ້ສີ່ນີ້ ແກ້ຄວາມສົງໄສໃຫ້ໝົດໄປ. ຂໍ້ຫ້າ ຂໍ້ສຸດທ້າຍ ຄືທຳຈິດໃຈຜູ້ຟັງໃຫ້ຜ່ອງໃສ. ນີ້ ອານິສົງການຟັງເທດຫ້າຢ່າງນີ້ ອັນນີ້ຖືກທີ່ສຸດທຸກຢ່າງເນາະ. ເຮົາສົງໄສໃນທຳມະ ໃນອັນໃດ ໃນສິນ ໃນທຳອັນໃດຜ່ານມາໃນຂໍ້ສີ່ນີ້ ບໍ່ເຂົ້າໃຈຈະແຈ້ງ ຍັງລັງເລຢູ່. ຍົກຕົວຢ່າງ ສົມມຸດວ່າ ບາບນີ້ເປັນແນວໃດນໍ? ບຸນນີ້ເປັນແນວໃດນໍ? ມີອີ່ຫຼີບໍ່? ຍົກຕົວຢ່າງຈັ່ງຊີ້ນະ ຫຼືວ່າຊິຮັກສາສິນແນວໃດ? ເພິ່ນມາອະທິບາຍ ເຮົາເຂົ້າໃຈ ເຮົາກໍ ໂອ້ ເຮົາເຄີຍສົງໄສອັນນີ້ ກໍຊິໝົດຄວາມສົງໄສໄປ ເຂົ້າໃຈແຈ້ງໄປ ແລະ ສຸດທ້າຍຈິດໃຈຜູ້ຟັງຍ່ອມຜ່ອງໃສ. ໃນຂໍ້ທີຫ້ານີ້ສຳຄັນ ໂຕນີ້ແມ່ນຂໍ້ສຳຄັນທີ່ສຸດໃນບັນດາສີ່ຫ້າຂໍ້ ຄືມັນເປັນການ ຖ້າຟັງທຳນີ້ ມັນບໍ່ຄືເຮົາຟັງແນວອື່ນນະ. ຟັງຮ້ອງຟັງລຳນີ້ເຮັດໃຫ້ຈິດໃຈເຮົາບໍ່ປົກກະຕິ ຂຶ້ນໆລົງໆໄປຕາມກະແສຂອງໂລກທີ່ເຂົາຍົວະຍວນກວນໃຈ. ບາງເທື່ອມັນກໍຍົວະໃຫ້ເຮົາເພີດເພີນຫຼົງໄຫຼໃນຮູບໃນສຽງ ໃນທີ່ເຂົາມາຫຼໍ້ມາອ່ອຍ ທີ່ເຂົາມາຫຼໍ້ມາລວງ ມາຍົວະ. ກໍຫຼົງໄປໃນກາມະຄຸນ, ຮູບງາມໆ ສຽງມ່ວນໆ ກິ່ນຫອມໆ ຕິດໄປໃນຮູບ ສຽງ ກິ່ນ ລົດ ໂຜດທັບພະ. ອັນນັ້ນ ຖ້າເຂົາຍົວະໃຫ້ໄຫ້ກໍໄຫ້, ໝໍລຳ ເຫັນບໍ່? ຟັງໝໍລຳເລື່ອງແນ່. ເຂົາຍົວະໃຫ້ຊັງກໍຊັງນຳເຂົານີ້, ບັດໂຈນອອກມາ ໂອ້ຍ ຍັງແມ່ນເປັນຕາຊັງແນ່. ໃຈກໍເລີຍຟູໆແຟບໆ ຂຶ້ນໆລົງໆ. ປົກກະຕິມັນກໍບໍ່ໄດ້ຂຶ້ນໄດ້ລົງປານນັ້ນ. ເຮົາຢູ່ໃນບ້ານໃນເຮືອນ ເຮົາໄປຟັງ ແມ່ນບໍ່? ບໍ່ໄດ້ໂສກ ບໍ່ໄດ້ໄຫ້ຍ້ອນໃດ ຢູ່ທຳມະດານະ. ບໍ່ໄດ້ຫົວ ບໍ່ໄດ້ອັນນັ້ນ ຄຽດໄດ້ຮ້າຍອີ່ຫຍັງ. ແຕ່ຄັນໄປຟັງສິ່ງທີ່ເຂົາຍົວະຍ້ອມມົມເມົາ ເຮັດໃຫ້ຫຼົງໄຫຼ ກໍຈິດໃຈກໍປ່ຽນແປງຜິດປົກກະຕິຂຶ້ນມາທັນທີ. ນັ້ນ ບາງເທື່ອກໍໃຫ້ໄຫ້ ບາງເທື່ອກໍໃຫ້ຫົວ ບາງເທື່ອກໍໃຫ້ຄຽດໃຫ້ໂກດໄປຕາມ ບາງເທື່ອກໍເພີດເພີນຫຼົງໄຫຼ ແນວຍົວະແນວຍວນຈິດໃຈ. ອັນນັ້ນແຫຼະຄືມັນເຮັດໃຫ້ກິເລດທີ່ມີຢູ່ແລ້ວນັ້ນ ຍິ່ງເພີ່ມຂຶ້ນ ຍິ່ງພອກພູນຂຶ້ນ. ນີ້ຄືເຮົາໄປເບິ່ງແນວອື່ນນະ ແນວເສບ ແນວງານອັນອື່ນນະ. ແຕ່ວ່າຟັງທຳນີ້ບໍ່ເປັນຈັ່ງຊັ້ນ. ໃນຂະນະທີ່ເຮົາກຳລັງຟັງນີ້ ໃຈເຮົາຈົດຈ່ອ ໃຈເຮົາເປັນສະມາທິ. ຍິ່ງຜູ້ໃດມີສະມາທິຟັງນີ້ ແຮ່ງຊິສະຫງົບນະ. ຕັ້ງໃຈຟັງວ່າມີສະມາທິພ້ອມ ກຳນົດຟັງໄປນຳ ທຳຈິດໃຫ້ສະຫງົບໄປນຳນະ. ໂຕນີ້ຈິດຊິສະຫງົບ ເພາະການທຳມະຂອງພະພຸດທະເຈົ້ານີ້ເປັນໄປເພື່ອຊຳລະສະລ້າງກິເລດ ຄວາມໂລບ ຄວາມໂກດ ຄວາມຫຼົງ ໃຫ້ບັນເທົາເບົາບາງ ຕະຫຼອດໝົດສິ້ນໄປຈາກຈິດຈາກໃຈໄດ້. ເຮົາຊິເຫັນວ່າສະໄໝພະສຳມາສຳພຸດທະເຈົ້ານີ້ ຜູ້ທີ່ບັນລຸທຳໃນຂະນະທີ່ພະສຳມາສຳພຸດທະເຈົ້າສະແດງທຳ ຕັ້ງແຕ່ເບື້ອງຕົ້ນ ທ່າມກາງ ແລະ ທີ່ສຸດ ເພິ່ນເອີ້ນວ່າ ອາທິກັນລະຍານັງ ງາມໃນເບື້ອງຕົ້ນ, ມັດເຊກັນລະຍານັງ ງາມໃນທ່າມກາງ, ປະລິໂຍສານະກັນລະຍານັງ ງາມໃນທີ່ສຸດ. ເຮັດໃຫ້ມະນຸດ ເທວະດາ ມານ ພົມ ຜູ້ມາຟັງທຳຂອງພະພຸດທະເຈົ້ານັ້ນ ສາມາດບັນລຸທຳໄດ້ແມ້ແຕ່ຂະນະເບື້ອງຕົ້ນ. ສະແດງຕອນເລີ່ມສະແດງກໍມີຜູ້ບັນລຸໄດ້ ພໍຍົກຫົວຂໍ້ທຳຂຶ້ນ ຜູ້ມີປັນຍາກ້າ ໄດ້ຟັງພຽງແຕ່ຍົກຫົວຂໍ້ທຳຂຶ້ນກໍບັນລຸທຳໄດ້ກໍມີ. ບາງເທື່ອກຳລັງສະແດງໄປທ່າມກາງບໍ່ທັນໄດ້ຈົບ ຜູ້ບັນລຸທຳຕອນນັ້ນກໍມີ. ບາງຄົນບາງທ່ານສະແດງໄປຈົນສຸດທຳມະເທສະໜາກໍໄດ້ບັນລຸທຳໄປກໍມີ. ໂດຍສະເພາະຜູ້ບັນລຸໂສດາບັນຊິຫຼາຍທີ່ສຸດ ເປັນຄາລະວາດຍາດໂຍມນີ້ແຫຼະ ເປັນພະສົງອົງຄະເຈົ້າ ເປັນພະເປັນໂຍມ ເປັນແມ່ອອກແມ່ຕົນ ຜູ້ຍັງມີຄາລະວາດ ຍັງມີຜົວມີເມຍ ມີເຂົ້າຊັບສົມບັດເງິນທອງຢູ່ນີ້ ບັນລຸທຳເປັນໂສດາບັນຫຼາຍທີ່ສຸດຕອນຟັງເທດນີ້ແຫຼະ. ບໍ່ໄດ້ເຂົ້າປ່າ ບໍ່ໄດ້ໄປນັ່ງສະມາທິພາວະນາເດີນຈົງກົມເລີຍ. ພະພຸດທະເຈົ້າເທດສະໜາກໍບັນລຸໂລດ ຂັດເກົາຈິດໃຈໄປໃນຕົວ ໃນຂະນະທີ່ຟັງກໍຮູ້ແຈ້ງໄປນຳ ຮູ້ແຈ້ງໄປນຳ ກິເລດກໍຫຼຸດໄປນຳ. ນັ້ນ ຄວາມລັງເລສົງໄສໃນພະລັດຕະນະໄຕໝົດໄປ. ຄວາມຍຶດຖືໃນອັດຕາຕົວຕົນ ໃນກາຍເຮົາວ່າເປັນຕົວເປັນຕົນອີ່ຫຼີ ທີ່ເຮົາຫຼົງສົມມຸດເຂົ້າໃນຕົວເຮົາກໍຫຼຸດໄປ. ຄວາມຖືງົມງາຍຕ່າງໆ ຄວາມລັງເລສົງໄສ ຄວາມບໍ່ຮູ້ແຈ້ງ ມັນພາໃຫ້ງົມງາຍໄດ້ໝົດໄປ ກໍເລີຍໄດ້ຮອດເປັນພະໂສດາບັນ ເອີ້ນລະສັງໂຍດສາມຂາດ ໃນຂະນະທີ່ນັ່ງຟັງເທດນັ້ນເອງ. ນີ້ເຫັນບໍ່? ເພາະມັນຮູ້ແຈ້ງຈົນບໍ່ມີຄວາມສົງໄສ ກິເລດມັນກໍເລີຍເຮັດໃຫ້ເຫືອດແຫ້ງໄປນຳ ໝົດໄປເບົາບາງໄປ. ນີ້ມັນດີຢູ່ບ່ອນນີ້ ການຟັງທຳ ຊຳລະໃຈເຮົາໃຫ້ບໍລິສຸດໄດ້ ເປັນເຄື່ອງຊະລ້າງຈິດໃຈໄດ້ ໃຫ້ເກີດປັນຍາອັນສູງຂຶ້ນໄປໄດ້. ອັນນັ້ນແຫຼະໂຮງຮຽນສຳລັບພະພຸດທະເຈົ້າແນວນັ້ນ. ບໍ່ມີໂຮງຮຽນຄືຄູ່ມື້ນີ້ດອກ ບໍ່ມີກະດານ ບໍ່ມີເປັນຫຼັງຄາ ບໍ່ມີກະດານ ບໍ່ມີຄອມພິວເຕີ ບໍ່ມີອີ່ຫຍັງ. ມີໂຕະມີຕັ່ງໃສ່ພະພຸດທະເຈົ້າ, ຮຽນໃນຕົ້ນໄມ້. ພະພຸດທະເຈົ້າສອນໃຫ້ຮຽນໃນຕົ້ນໄມ້. ພະພຸດທະເຈົ້າ ນັກຮຽນຂອງເພິ່ນກໍນັ່ງຢູ່ນຳພື້ນແຜ່ນດິນ, ນັ່ງນຳປ່າ ນຳພູນຳຜາຫັ້ນແຫຼະ ບ່ອນເພິ່ນສອນກັນ. ອັນນັ້ນໂຮງຮຽນເປັນໄປເພື່ອຄວາມດັບທຸກ, ໂຮງຮຽນເພື່ອຄວາມພົ້ນທຸກຫັ້ນນະ, ເພື່ອລະກິເລດຕັນຫາ, ເພື່ອເອົາສຶກສາສິນທຳນະ. ໃນນັ້ນບໍ່ໄດ້ຍາກໃດ໋ ໂຮງຮຽນເພິ່ນນະ, ກໍຄືເຮົາມາຮຽນດຽວນີ້ແຫຼະ ລະຫວ່າງຟັງເທດນີ້ນະ, ບໍ່ຕ້ອງມີກະດານ, ບໍ່ຕ້ອງມີເຈ້ຍມີສໍ, ແຕ່ວ່າໄດ້ປະໂຫຍດສູງສຸດເລີຍ, ສູງສຸດເລີຍ. ເຂົາຮຽນປະລິນຍາຕີ ປະລິນຍາໂທ ປະລິນຍາເອກ ຈົບດັອກເຕີມາ ແຕ່ກໍບໍ່ສາມາດແກ້ບັນຫາຊີວິດໄດ້. ອາດຈະສະແຫວງຫາຊັບສົມບັດດ້ວຍວິທີຕ່າງໆ ເພາະອາໄສຄວາມຮູ້ແບບໂລກໆ ມາຫາສະແຫວງຫາຊັບພາຍນອກນະ ເປັນເຂົ້າຂອງເງິນທອງ ປັດໄຈສີ່ ມາສະໜອງຄວາມຕ້ອງການຂອງຕົວເອງ ເພື່ອມາສະໜອງບຳລຸງບຳເລີໃຫ້ມີຄວາມສຸກທາງກາມນະ ອາດຊິເຮັດໄດ້ພໍໄດ້, ແຕ່ວ່າທີ່ຈະມາສະຫງົບລະງັບດັບຄວາມທຸກທາງຈິດໃຈລົງໄປ ຫຼືບັນຫາໃນຊີວິດລົງນີ້ ອັນນີ້ຍາກ. ເພາະບໍ່ໄດ້ສຶກສາພະທຳ, ບໍ່ສົນໃຈໃນການຟັງທຳ. ເຮົາກໍຊິເວົ້າຄືເວົ້າຫວ່າງກີ້ນີ້ ຫຼາຍໆຄົນ ພໍມີບັນຫາໃນຊີວິດ ເກີດເຈັບເປັນ ເກີດອຸບັດຕິເຫດເພດໄພ ເກີດເຄາະຫາມຍາມຮ້າຍເຂົ້າມາໃນຊີວິດ ກໍມອງບໍ່ເຫັນບຸນ, ປະໝາດບຸນ ວ່າບຸນມັນມີຢູ່ບໍ່ ເນຍ. ເພາະເຂົາເຈົ້າມຸ່ງແຕ່ທານຢ່າງດຽວ. ເຂົາເຈົ້າບໍ່ສົນໃຈໃນການສຶກສາພະທຳ ໃນການຟັງທຳ, ຈຶ່ງບໍ່ເຂົ້າໃຈຄວາມເປັນຈິງຂອງຊີວິດ ວ່າໂລກນີ້ມັນເປັນຢູ່ຈັ່ງຊີ້ ທີ່ເພິ່ນເອີ້ນວ່າວັດຕະສົງສານ. ມັນຕ້ອງເປັນຢ່າງນີ້ ເພາະເຮົາຍັງໜີບໍ່ພົ້ນຈາກຫຍັງ. ມັນມີສາມຢ່າງ ວັດຕະເນຍ ເດີ ແມ່ອອກຈື່ໄວ້. ໜຶ່ງ ກິເລສະວັດຕະ, ສອງ ກຳມະວັດຕະ, ສາມ ວິປາກະວັດຕະ. ນີ້ ໜຶ່ງ ກິເລດ. ຄົນຍັງມີກິເລດ, ກິເລດແປວ່າເຄື່ອງເສົ້າໝອງຂອງຈິດໃຈ ຄືຄວາມໂລບ ຄວາມໂກດ ຄວາມຫຼົງນີ້. ນີ້ ມັນຍັງມີຢູ່ໃນໃຈເຮົາ. ຄວາມດີຄວາມຊົ່ວນະ ມັນຍັງມີຢູ່. ນີ້ ເມື່ອມັນມີກິເລດຕັນຫາ ຄວາມໂລບ ຄວາມໂກດ ຄວາມຫຼົງ, ຄົນຍັງມີຄວາມຫຼົງຢູ່ນີ້ນະ, ເມື່ອຍັງມີຄວາມບໍ່ຮູ້ແຈ້ງ ຍັງຫຼົງ ຍັງໄຫຼຢູ່ນີ້ນະ, ມັນກໍຕ້ອງສ້າງກຳ ເຮັດກຳ ທຳກຳ. ທຳກຳກໍມີກຳສອງຢ່າງ ຄືກຸສົລະກຳ ແລະ ອະກຸສົລະກຳ. ກຸສົລະກຳຄືກຳດີ. ເຫັນບໍ່? ບັດອະກຸສົລະກຳຄືກຳຊົ່ວ. ແນ່ ຄັນມັນຢາກໄດ້ດີ ມັນກໍເຮັດບຸນ ເວົ້າງ່າຍໆຊະ. ຄັນມັນບໍ່ຮູ້ບຸນ ມັນບໍ່ຢາກເຮັດບຸນ ຍ້ອນອຳນາດຂອງກິເລດຕັນຫາ ມັນກໍໄປເຮັດຊົ່ວ ເຮັດບາບ ເຮັດກຳຕ່າງໆນານາ. ນີ້ ກຳບາດນີ້ ເຮັດກຳແບບໃດບາດນີ້? ຍ້ອນກິເລດນັ້ນແຫຼະພາໃຫ້ເຮັດ, ມັນສ້າງໃຫ້ເຮັດ. ກໍ່ກຳ ແລະ ກຳດີກໍມີ ກຳຊົ່ວກໍມີ. ບາດນີ້ ເມື່ອກໍ່ກຳດີກຳຊົ່ວຈັ່ງຊັ້ນ ກໍຍ່ອມມີຜົນຂອງກຳ ເອີ້ນວ່າວິປາກະ ຕາມມາບາດນີ້. ກຳດີກຳຊົ່ວກໍໃຫ້ຜົນ, ກຳດີກໍໃຫ້ຜົນເປັນສຸກ ໄປເກີດເປັນມະນຸດ ເປັນເທວະດາ ເປັນອິນ ເປັນພົມ. ກຳຊົ່ວກໍໃຫ້ຕົກທຸກ ຕົກອະບາຍຍະພູມ ເຊັ່ນເປັນສັດນະລົກ ເປັນຜີເຜດ ເປັນອະສຸລະກາຍ ເປັນສັດເດຍລະສານ ໝູເຫັດເປັດໄກ່ງົວຄວາຍຕ່າງໆ ຫຼືເກີດເປັນຄົນກໍຕົກທຸກໄດ້ຍາກລຳບາກ ເກີດມາບໍ່ສົມປະກອບ ພິກົນພິການ ເກີດອຸບັດຕິເຫດເພດໄພໃນຊີວິດ ເກີດໂລກໄພໄຂ້ເຈັບ ທຸກຍາກປາກໝອງ ເປັນໄປຕ່າງໆນານາ ມີບັນຫາຮ້ອຍແປດພັນປະການ. ອັນນັ້ນກໍເປັນຜົນກຳຝ່າຍບໍ່ດີ ທີ່ຕົວເອງສ້າງໄວ້. ແນ່ ມັນເປັນແນວນັ້ນ. ກໍເລີຍວົນວຽນຢູ່ໃນນີ້ ໄປບໍ່ໜີບໍ່ພົ້ນຈັກເທື່ອ. ແນ່ ກຳໂຕນີ້ເອີ້ນວ່າ ເພິ່ນວ່າກິເລດກຳວິບາກນີ້ ກິເລດເຄື່ອງເສົ້າໝອງຂອງຈິດໃຈ ໂລບ ໂກດ ຫຼົງ ກໍໄປຝ່າຍຊົ່ວກໍໃຫ້ທຳຊົ່ວ ແລ້ວກໍໄປທຳກຳຊົ່ວ. ຄັນມັນກິເລດຝ່າຍດີ ມັນກໍ ຝ່າຍທີ່ເປັນກຸສົນກໍເປັນກິເລດຄືກັນເດ້ ກໍພາໃຫ້ເຮັດດີ ກໍເປັນກຳດີ ກໍຍັງຢາກໄດ້ບຸນໄດ້ກຸສົນ ໄປເກີດດີເຖິງສຸກ. ຜົນມັນກໍເປັນຄວາມສຸກ ແຕ່ຄວາມສຸກດຽວນີ້ມັນກໍບໍ່ພົ້ນທຸກໄປ ເພາະມັນເປັນວັດຕະສົງສານ ເພາະບໍ່ທັນໄດ້ພົ້ນຈາກກິເລດ. ແມ້ນຈະໄປອິນເປັນພົມກໍຍັງບໍ່ພົ້ນທຸກໄປໄດ້ ເບິດບຸນໃນສະຫວັນໃນພົມກໍຕົກລົງມາຄືເກົ່າ. ຖ້າຫາກກຳເກົ່ານຳທັນ ບາງເທື່ອກໍຕົກຮອດນະລົກພຸ້ນ ພະອິນພະພົມກໍໄດ້ນະ. ກໍວົນມາສ້າງບຸນສ້າງບາບຢູ່ນີ້ແລ້ວ. ນີ້ຄົນບໍ່ເຂົ້າໃຈຄວາມເປັນຈິງຂອງຊີວິດອັນນີ້ນີ້ ຈຶ່ງໄປເບິ່ງແຕ່ວ່າເຮັດບຸນພຽງບາງສິ່ງບາງຢ່າງ ແລ້ວວ່າຢາກໃຫ້ບຸນໃຫ້ຜົນເປັນຄວາມສຸກຕະຫຼອດ ລະບົງບໍ່ເຫັນວ່າມັນມີຜົນສອງອັນທີ່ເຮົາສ້າງຄູ່ກັນນັ້ນ ຄືບາບກັບບຸນ. ເຮົາເຮັດປົນເປກັນ ຜົນຫັ້ນກໍໃຫ້ຜົນຈັ່ງຊັ້ນ. ເຮົາຈຶ່ງຢູ່ຄູ່ມື້ ຈຶ່ງມີບາງເທື່ອມີຄວາມສຸກ ບາງເທື່ອມີຄວາມທຸກ ປົນເປກັນຢູ່ ເພາະຄົນຍັງສ້າງບາບສ້າງບຸນກັນຢູ່. ນີ້ ຄັນສ້າງບຸນຫຼາຍ ຂະຫຍາຍຍາວໄປກວ່າບາບ ເຮັດບາບໜ້ອຍກໍໄດ້ຮັບຄວາມສຸກເຫິງໄປ ແຕ່ມີຄວາມທຸກປົນມາແດ່ ແຊກເຂົ້າມາບາງຄັ້ງບາງຄາວ ແກ້ໄດ້ລຸລ່ວງໄປ ກໍມີຄວາມສຸກຕໍ່ໄປອີກ ດີຂຶ້ນມາອີກ. ອັນນີ້ຄົນເຮັດບຸນຫຼາຍກວ່າບາບ. ຄັນຄົນເຮັດບາບຫຼາຍກວ່າບຸນ ກໍເອົາແລ້ວບາດນີ້ ທຸກເຫິງໆ ຈະມີສຸກນຳໝູ່ແດ່ ພໍຖືກເລກ ພໍມີແຮງ ພໍຫາຍໃຈໄດ້ ຫຼືວ່າຫາເງິນຫາທອງພໍຊິໄດ້ແດ່ ບັດແວບລົງໄປອີກ ມີບັນຫາ ຫາກພໍໃຫ້ເບິດໃຫ້ສ່ຽງຢູ່ຫັ້ນລະ ຍອກໆແງກໆ ບໍ່ພໍຊິຂຶ້ນຊິເກີນ. ອັນນັ້ນແຫຼະ ຄົນທຳບາບຫຼາຍກວ່າທຳບຸນ ເປັນແນວນັ້ນ. ນີ້ແຫຼະ ເໝືອນອາດຕະມາຍົກສຸພາສິດຂຶ້ນເບື້ອງຕົ້ນນັ້ນແຫຼະວ່າ ກັນລະຍານະກາລີ ກັນລະຍານັງ ພະພຸດທະເຈົ້າເພິ່ນຕັດໄວ້ ແປວ່າ ທຳດີຍ່ອມໄດ້ດີ ປາປະກາລີຈະປາປະກັງ ທຳຊົ່ວຍ່ອມໄດ້ຊົ່ວ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ນີ້ ຫວ່ານພືດເຊັ່ນໃດຍ່ອມໄດ້ເຊັ່ນນັ້ນ ປູກໝາກມ່ວງມັນກໍອອກເປັນໝາກມ່ວງ ປູກເຄືອຂອງຫໍມັນກໍໄດ້ຂອງຂົມ ປູກໝາກເຜັດມັນກໍໄດ້ໝາກເຜັດ ມັນເປັນແນວນັ້ນ. ການທຳບາບກໍຍ່ອມໄດ້ບາບ ການທຳບຸນກໍຍ່ອມໄດ້ບຸນ ຜົນບຸນຜົນບາບມີຢ່າງແນ່ນອນ ບໍ່ຕ້ອງສົງໄສ ນີ້ເດ້. ແຕ່ເຮົາບໍ່ເຂົ້າໃຈກົດອັນນີ້ ບໍ່ເຂົ້າໃຈຄວາມເປັນຈິງອັນນີ້ນະ ບໍ່ເຂົ້າໃຈວ່າບາບຄືອີ່ຫຍັງ ບຸນຄືອີ່ຫຍັງຊ້ຳ. ແຕ່ວ່າມື້ນີ້ຊິໂງ່ເຂົ້າມາເວົ້າເລື່ອງບາບບຸນນີ້ຄືນ ໃຫ້ໄປອອກ ໄປອອກຊ້ຳ ເຂົ້າໃຈອີກເທື່ອໜຶ່ງ ເລື່ອງບາບເລື່ອງບຸນ. ເພາະວ່າເຮົາເວົ້າກັນນີ້ ເວົ້າເປັນຢູ່ໃດ໋ເນາະ ແມ່ອອກເນາະ. ຄັນບຸນກໍຢາກໄດ້ ຢາກໄດ້ບຸນ ຢາກໄດ້ບໍ່ແມ່ອອກ? ຢາກໄດ້ບຸນ. ຖາມມື້ນີ້ກໍຢາກໄດ້ບໍ່? ຢາກໄດ້ຢູ່ບໍ່? ນານ ເຫັນບໍ່? ຢາກໄດ້. ຄັນບາບຢ້ານບໍ່? ຢາກໄດ້ບໍ່ບາບບາດນີ້? ເອົ້າ ນານ ບໍ່ຢາກໄດ້ຈັກຄົນ. ຫາກເຮັດບາບຢູ່ ຫາກບໍ່ຢາກໄດ້ ຫາກຍັງເຮັດບາບຢູ່. ແນ່ ບໍ່ຢາກໄດ້ກໍຕ້ອງໄດ້ແຫຼະ ຂອງແນວວ່າຂອງເຈົ້າຍັງເຮັດຢູ່ນັ້ນນະ. ອັນນັ້ນ ກໍຄືເຮົາຍັງກິນໝາກເຜັດ ມັນກໍຕ້ອງຮ້ອນທ້ອງແນ່ນອນນະ. ກິນຂອງຂົມມັນກໍຕ້ອງຂົມແຫຼະນະ. ສັນໃດກໍສັນນັ້ນ ກິນເຂົ້າໄປແລ້ວ ເຂົາບໍ່ຢາກໃຫ້ຂົມ ມັນບໍ່ໄດ້ເດ້ ແນວມັນຂົມ ມັນກໍຂົມແຫຼະ. ຄືເຮົາກິນ ຄືເຮົາຫໍ່ແຫຼະເນາະ. ສັນໃດກໍສັນນັ້ນ ການທຳບຸນກໍຕ້ອງໄດ້ບຸນ ຕ້ອງໄດ້ຮັບຄວາມສຸກ. ການທຳບາບກໍໄດ້ຮັບຜົນບາບຢ່າງແນ່ນອນ ບໍ່ຕ້ອງສົງໄສອັນນີ້. ອັນນີ້ແຫຼະ ຊິມາອະທິບາຍເລື່ອງບາບເລື່ອງບຸນໃຫ້ຟັງມື້ນີ້ ເຮົາຊິເຂົ້າໃຈໄດ້ງ່າຍ. ເອົາມາເວົ້າເລື່ອງບາບຊະກ່ອນ. ຄຳວ່າບາບນີ້ເຮົາຢ້ານ ໄດ້ຍິນຊື່ມັນກໍຢ້ານແລ້ວນະ. ແຕ່ວ່າສ່ວນຫຼາຍກໍຢ້ານບາບທາງອະດີດ ຢ້ານບາບທີ່ເປັນຜົນໃນອະດີດ ຢ້ານບາບເກົ່າເວນຫຼັງຕາມທັນ. ຄ້າຍໆກັບວ່າຊິມີອິນມີພົມ ມີພະຍາຍົມພິບານ ຊິມາລົງໂທດ ມາປ່ອຍບາບໃຫ້ເຮົາ ມາຢ່ອນບາບໃຫ້ເຮົາ. ຄົນສ່ວນຫຼາຍຄິດຈັ່ງຊັ້ນ. ກໍແມ່ນ ອັນນະ ບາບໃນອະດີດກໍຍ່ອມມີ ແຕ່ມັນແກ້ບໍ່ຄ່ອຍໄດ້ ບາບຕົວນີ້ເນາະ. ບາດນີ້ ແຕ່ວ່າຢາກຮູ້ວ່າບາບທີ່ແທ້ຈິງນັ້ນ ເຮົາຕ້ອງມາເຂົ້າໃຈຄວາມໝາຍທີ່ແທ້ຈິງຂອງຄຳວ່າບາບຊະກ່ອນ. ບາບນີ້ມັນມາຈາກພາສາບາລີເດ້ ບໍ່ໄດ້ແມ່ນພາສາລາວເດ້. ມາຈາກຄຳວ່າປາປະ ຫຼືວ່າປາປັງ ປາໂປ ຫຍັງກະພວກນັ້ນ. ບາລີມັນມີ ເພິ່ນແຈກເປັນວິພັດປັດໄຈມັນຫຼາຍ ແລ້ວແຕ່ຄົນຊິແຈກໄປຄວາມໝາຍ. ແຕ່ຄວາມໝາຍທີ່ແທ້ຈິງຂອງປາປະກະນະ ເພິ່ນຂຽນເປັນຄວາມລາວເຮົາໂລດ ເປັນໂຕ ບ ປ່ຽນໂຕ ປ ມາເປັນໂຕ ບ ແລ້ວໂຕຫຼັງນີ້ບໍ່ອອກສຽງ ກໍເລີຍອ່ານວ່າບາບໜ້ອຍດຽວພໍ. ຈາກປາປະ ຫຼື ປາບ ມາເປັນບາບ ມັນເລີຍບໍ່ມີ ເລີຍບໍ່ແຈ້ງ. ປາປະນະແປວ່າຫຍັງ? ແປວ່າບາບ. ບາບແປວ່າຫຍັງ? ປາບ. ເລີຍແປວ່າບາບ ເລີຍບໍ່ຮູ້ຈັກເທື່ອຄວາມໝາຍ. ຍັງແປທັບກັນຢູ່ ເຂົາວ່າແປທັບສັບ. ປາປະກໍແປວ່າບາບ ເພາະວ່າກໍມາຈາກຄຳເຄົ້າສັບເດີມຫັ້ນ. ແຕ່ຖ້າເຮົາມາແປຄວາມໝາຍເບິ່ງດູ ບາບນະແປວ່າຫຍັງ? ບາບນະແປໂດຍເຫດນະແປວ່າຄວາມຊົ່ວ. ນີ້ໆໆ ເຫັນບໍ່? ບາດນີ້ຊິເຫັນໄດ້ງ່າຍເດ້. ຜົນມັນຄືຄວາມທຸກ. ນີ້ ວ່າໂດຍຜົນນະຄືຄວາມທຸກ. ຄັນມີຄວາມຊົ່ວ ຜົນມັນກໍຕ້ອງເປັນຄວາມທຸກ. ຈື່ໄວ້ ນີ້ ຈື່ງ່າຍໆນັ້ນ. ເຮັດຊົ່ວໄດ້ຮັບທຸກ ມັນເປັນບາບແລ້ວຫັ້ນເດີ. ບາດນີ້ບາບມັນມີຢູ່ໃນໃສ? ມັນເກີດໃນໃສ? ເກີດໄດ້ທາງໃດແດ່? ບາບນີ້ມັນເກີດຢູ່ທີ່ໃຈຂອງເຮົາກ່ອນເດີ. ແຕ່ວ່າບ່ອນທີ່ຈະເຮັດບາບກັນນີ້ ມັນມີຢູ່ສາມບ່ອນ ຄືທາງ ຖ້າເວົ້າແຕ່ໃນອອກມານະ ທາງໃຈ, ທາງວາຈາ, ທາງກາຍ. ຄັນເວົ້າແຕ່ໃນ ຄັນເວົ້າແຕ່ນອກເຂົ້າມາໃນນະ ທາງກາຍ, ທາງວາຈາ, ທາງໃຈ. ແຕ່ບ່ອນເກີດ ມັນເກີດຢູ່ໃສກ່ອນ? ເກີດຈາກໃຈກ່ອນ. ໃຈຄິດ ຄິດແນວບໍ່ດີແລ້ວຈຶ່ງໄປສັ່ງໃຫ້ປາກເວົ້າແນວບໍ່ດີ, ໄປສັ່ງໃຫ້ກາຍເຮັດແນວບໍ່ດີ. ແຕ່ໃຈເປັນຜູ້ຄິດກ່ອນໄດ໋. ນີ້ໃຫ້ເຮົາເຫັນຢູ່ໃນໃນນີ້ ຈັ່ງຊິຮູ້ຈັກວ່າບາບມັນຢູ່ໃສ. ຕົວຢ່າງວ່າຄິດຢາກໄດ້ນີ້ ຄິດຢາກໄດ້ທຳມະດານີ້ເປັນຕັນຫາ ເປັນຕັນຫາ ເປັນຄວາມເສົ້າໝອງຂອງໃຈໄດ້ຄືກັນ ແຕ່ຍັງບໍ່ທັນໄດ້ເປັນບາບເປັນກຳຫຍັງໃດ. ເຮົາຄິດຢາກໄດ້ທຳມະດານີ້ ຢາກໄດ້ ໂອ້ ຢາກໄດ້ເງິນເດ້ ຢາກໄດ້ ຊິໄດ້ເງິນເດ້. ຄັນຄິດຢາກໄດ້ ຢາກໄດ້ແລ້ວບາດນີ້ ໂອ້ ຕົວຢ່າງວ່າເຫັນອັນນີ້ ຢາກໄດ້ເດ້ ຢາກໄດ້ແຮງແທ້ນີ້ ໄປເມືອໄຮ່ເມືອນາ ໄປພໍ້ໝາກຖົ່ວເຂົາງາມໆ ປາຍ ມັນເປັນຕາຕຳແຊບແທ້. ອັນນີ້ຄວາມຢາກທຳມະດາເກີດຂຶ້ນແລ້ວ ແຕ່ວ່າ ໂອ້ຍ ເອົາຊະບໍນີ້ ນີ້ໆໆ ບາບແລ້ວນີ້ ນີ້ຄິດບາບແລ້ວນີ້ ຊິລັກກໍໄດ້ຫັ້ນ ວາງແຜນແລ້ວນີ້ ເພັ່ງເລັງເຂົາແລ້ວ. ໂອ້ ເອົາສະດອກຈັກກຳ ພໍໄດ້ໄປຕຳ ເພາະວ່ານັ້ນ ນີ້ບາບແລ້ວ ຈິດເກີດບາບຂຶ້ນມາແລ້ວ ເປັນໂລພະໄດ໋ບາດນີ້ ເປັນຈິດຂີ້ລັກຂຶ້ນມາໄດ໋ນັ້ນ. ມັນກໍສັ່ງໃຫ້ຂາ ມັນກໍຫຼຽວໜ້າຫຼຽວຫຼັງແລ້ວ ເຈົ້າຂອງເຂົາມາບໍ່ ເພາະວ່ານັ້ນ ວາງແຜນໄດ້ບາດນີ້ ຫຼຽວພຸ້ນຫຼຽວພີ້ ເອົາ ກໍຍ່ອຍເຂົ້າໄປຊະ. ສັ່ງມືເລີຍບາດນີ້ ປິດ ມັນວ່າ ເອົາໄວໆ ເຂົາຊິມາເຫັນ ປັບນຳເຂົາແລ້ວບາດນີ້ ສາວເຂົາແລ້ວບາດນີ້ ສະແດງວ່າບາບແລ້ວທາງກາຍບາດ ພໍເດັດປັບ ເສຍສິນແລ້ວ ສິນຂໍ້ທີສອງ ອະທິນນາທານາເວລະມະນີ ຂາດປຸດ ໝາກຖົ່ວຂາດແລ້ວ. ທຳບາບທາງກາຍແລ້ວ ໃຈມັນສັ່ງໃຫ້ກາຍເຮັດ ໄດ້ເຮັດລົງໄປແລ້ວ ສິນຂໍ້ສອງຂາດໄປທັນທີ ບາບທາງກາຍເກີດຂຶ້ນແລ້ວ. ນັ້ນ ເຫັນບໍ່? ຈິດນະມັນສັ່ງກ່ອນ. ນີ້ໃຫ້ເຫັນບາບໃນໃຈຈັ່ງຊັ້ນ. ເອົ້າ ນີ້ຕົວຢ່າງໃຫ້ເຫັນອັນທີໜຶ່ງ ຂໍ້ທີໜຶ່ງ. ຕົວຢ່າງອັນທີສອງນີ້ ອ້າວ ຂ້າສັດກໍມີ ເອົ້າ ໂອ້ ໄປເມືອໄຮ່ເມືອນາ ໄປຫັ້ນໄປນີ້ ໂອ້ ໄປເຫັນນັ້ນເຫັນນີ້ ເຫັນສັດ ເຫັນກົບ ເຫັນຂຽດ ເປັນຕາປີ້ງແຊບແທ້ເວີຍ. ຍົກຕົວຢ່າງຊີ້ນະ ເອົາໄປຕົ້ມຄັກເລີຍ. ຂອງເຄີຍກິນເດ້ເນາະ ເຄີຍຂ້າ ເອົາແລ້ວເວີຍ ສັ່ງກາຍໄປເຫັນ ເອົາຄຸບ ແນ່ ຄຸບແຫຼະ ຄຸບໄດ້ແລ້ວ ເອົາ ຍັງບໍ່ຕາຍກໍຍັງບໍ່ຂ້າໄດ້ ຖືວ່າທຳກຳແລະບຽດບຽນເຂົາແລ້ວ ກຳຂັ້ນບຽດບຽນບໍ່ທັນໄດ້ຂ້າເດ້. ເອົາມາຫັກຂານີ້ ເອົາລົງມືແລ້ວບາດນີ້ ຂາມັນຫັກແລ້ວ ເຈັບແລ້ວເດ້ ມັນທໍລະມານສັດແລ້ວ ແຕ່ຍັງບໍ່ທັນໄດ້ຂາດຢູ່. ຖ້າເວົ້າໂດຍອົງສິນແທ້ໆ ຍັງບໍ່ຂາດເດ້ ເພາະຍັງບໍ່ຕາຍເດ້ ເປັນການທໍລະມານເຂົາ ແຕ່ບາບໄປໄດ້ຫັ້ນ ທຳຊົ່ວແລ້ວ ໄປທໍລະມານເຂົາ ໃຫ້ເຂົາຂາຫັກແຫຼະ. ເອົາມາເຮືອນມາຊານ ມັນບໍ່ແລ້ວແລ້ວ ເຂົາມັນໄດ້ຖືມາແລ້ວ ມັນຕ້ອງເຮັດແນ່ນອນແຫຼະ. ເອົາມາກະສັນພ້າໄຮ່ ມັນໂປກໃສ່ຫົວ ມັນຕາຍຄໍຫຼໍເສັດບາດນີ້ ສິນຂໍ້ໜຶ່ງຂາດເລີຍ ຂຽດຕາຍແລ້ວ ປາຕາຍແລ້ວ ໝົດ ສິນຂໍ້ທີໜຶ່ງຂາດໄປທັນທີ ບາບແລ້ວ. ບາບທາງກາຍຄົບແລ້ວ ບາບທາງໃຈແຕ່ຄິດຊິເອົາເຂົາ ຄິດຊິຂ້າເຂົານະ ບາບຂຶ້ນມາແຕ່ຕົ້ນແລ້ວ ແລະມັນໄດ້ສັ່ງໃຫ້ກາຍຂ້າລົງໄປ ສັດນັ້ນກໍຕາຍແລ້ວ ເບິດບາດນີ້ ສິນຂໍ້ທີໜຶ່ງທຳລາຍແລ້ວ. ສະແດງວ່າບາບເກີດຂຶ້ນທາງກາຍ ທາງໃຈ ທັງສອງທາງ. ນີ້ ຍົກຕົວຢ່າງວ່າຊິເບີກວ່າ ມັນຊິເກີດທາງວາຈາແນວໃດ? ຍົກຕົວຢ່າງຈິດມັນສັ່ງ ຢາກຮ້າຍລູກ ຢາກຮ້າຍຫຼານ ມັນເຮັດບໍ່ຖືກໃຈ ບອກມັນກໍບໍ່ຟັງ ຊິດ່າມັນກໍຄັກກ່ອນນາ ວ່າຊັ້ນ. ນີ້ຈິດມັນສັ່ງໄດ້ຫັ້ນ ມັນເລີຍຢາກຮ້າຍຂຶ້ນມາ ມັນເປັນບາບໄດ້ຫັ້ນ ມັນຢາກຮ້າຍນະ ມັນຮ້າຍນະ ອັນມັນຮ້າຍໃນໃຈ ມັນຫຶນຂຶ້ນມານະ ບາບເລີຍເດ້ຫັ້ນ ເສົ້າໝອງໃນໃຈເຈົ້ານະ. ມັນສັ່ງໃຫ້ປາກດ່າ ຊັ້ນຈັ່ງຊີ້ ເກີດດ່າໝູດ່າໝາ ຜີຫ່າຜີຫຸງອອກໄປ ບາບທາງປາກເກີດແລ້ວ ສິນຂໍ້ມຸສາຂໍ້ອັນນີ້ຂາດໄປແລ້ວ ເຫັນບໍ່? ນັ້ນ ຈັ່ງວ່າບາບມັນເກີດຂຶ້ນຈາກຈິດກ່ອນ ຈິດເປັນຜູ້ຄິດກ່ອນ ຈຶ່ງມາສັ່ງໃຫ້ກາຍເຮັດ ນຳທຳຕາມ ສັ່ງໃຫ້ປາກເວົ້າ. ເປັນຈັ່ງວ່າທາງເກີດບາບກໍມີສາມທາງ ທາງໃຈ ທາງວາຈາ ທາງກາຍ. ແຕ່ເພິ່ນລຳດັບໄວ້ໃນອັນນ່າ ທຸຈະລິດ ເພິ່ນເອີ້ນວ່າອະກຸສົນກຳມະບົດ 10 ນັ້ນ ການກະທຳທີ່ເກີດ ທີ່ເປັນບາບທາງກາຍ ທາງວາຈາ ທາງໃຈນະ ມີຢູ່ສາມ ເຮົາເອີ້ນວ່າກາຍະກຳສາມ ວາຈີກຳສີ່ ມະໂນກຳສາມ ເຫັນບໍ່? ເຮົາເວົ້າເລື້ອຍໆ ເຮົາບໍ່ຈັກ ເຮົາຈະໄປພິສັງ ບັດແຍກອອກໄປຈັກກັນ ເຮົາເວົ້າເປັນກາຍະກຳສາມ ວາຈີກຳສີ່ ມະໂນກຳສາມ ກຳອັນໃດຜູ້ຂ້າໄດ້ກະທຳຕໍ່ພະພຸດ ພະທຳ ພະສົງ ເປັນຄາລະວາດ ເອົາເລື້ອຍ ແຕ່ວ່າບໍ່ຮູ້ວ່າອີ່ຫຍັງເປັນກາຍະກຳສາມ ວາຈີກຳສີ່. ມື້ນີ້ຊິມາເວົ້າໃຫ້ຟັງຕົວນີ້ລະ. ບາບເກີດເຖິງທາງກາຍນະ ມີສາມຢ່າງໃຫຍ່ຫຼັກທີ່ເປັນຫົວຂໍ້ຫົວໂປແທ້ໆ ມີຢູ່ສາມທາງ. ໜຶ່ງ ເພິ່ນເອີ້ນວ່າປານາຕິບາດ ຂ້າສັດໃຫ້ຕາຍ ບຽດບຽນສັດ ຕັ້ງແຕ່ຂັ້ນທຸບຕີທໍລະມານພີ້ແຫຼະໄປ. ສັດໃນທີ່ນີ້ນັ້ນ ພວກເຮົາເຂົ້າໃຈຕັ້ງແຕ່ວ່າໝູເຫັດເປັດໄກ່ນີ້ນະ ບໍ່ແມ່ນ ລວມເຖິງຄົນພ້ອມນະ. ຄຳວ່າສັດນີ້ ອັນນີ້ພວກເຮົາເຂົ້າໃຈ ຄັນຄຳວ່າສັດ ເຂົ້າໃຈວ່າແຕ່ອັນປູປານານາ ໝູເຫັດເປັດໄກ່ງົວຄວາຍ ມັນບໍ່ໄດ້ແມ່ນແຕ່ເທົ່ານັ້ນ. ສັດ ຄັນແປໃຫ້ເບິ່ງ ຄຳວ່າສັດຕະວະ ສັດຕະວະນີ້ແປວ່າຜູ້ຄອງ. ຄົນເຮົານີ້ກໍເປັນສັດ. ເວົ້າຄຳວ່າສັດອັນດຽວນີ້ ບໍ່ໄດ້ໝາຍເຖິງຕັ້ງແຕ່ປູປາງົວຄວາຍເດ້ ມົດແມງບໍ່ແມ່ນເດ້ ລວມເຖິງຄົນ ເພິ່ນເອີ້ນວ່າສັດໂລກ ພຸດທະເຈົ້າເພິ່ນເວົ້ານະ. ແຕ່ວ່າເຂົາເຈົ້າຂຽນໃນບາລີ ເຂົາຊິຂຽນໄມ້ຄົມໄວ້ ຕົວວ ໄທນີ້ເຈົ້າຂຽນຖືກ ສັດກໍມີຕົວວທາງຫຼັງ ແລ້ວເຂົາຂຽນໄມ້ຄົມໄວ້ທາງເທິງນັ້ນ ເຂົາບໍ່ອອກໄວ້ວນະ ເຂົາອອກສັດໂລດ ໂລກໂລດບາດນີ້. ຄັນແປຕາມໝົດສຸໂຕນະວ່າສັດຕະວະໂລກ ແປວ່າຜູ້ຄອງຢູ່ໃນໂລກ. ຈັ່ງຊັ້ນຄົນເຮົາກໍຍັງຄອງຢູ່ໃນໂລກ ໃນວັດຕະສົງສານ. ແມ້ນແຕ່ອິນແຕ່ພົມເທວະດາ ກໍຍັງເປັນຜູ້ຄອງຢູ່ໃນໂລກອັນນີ້. ໂລກຂອງພົມກໍຍັງຄອງ ໂລກຂອງເທວະດາກໍຍັງຄອງໄປບໍ່ວິດ. ຖ້າຫາກເບິດບຸນເບິດກຸສົນ ເຂົາກໍຕົກຕ່ຳມາສູ່ພູມອັນເປັນມະນຸດ. ຖ້າບາບກຳຕາມທັນ ເຂົາກໍຕົກນະລົກໄດ້ຄືກັນ. ອັນນັ້ນເພິ່ນຈຶ່ງວ່າຍັງຂ້ອງຢູ່ ຍັງວົນວາຍຕາຍເກີດ ຍັງມີກິເລດ ຍັງສ້າງບາບສ້າງກຳ ຍັງຈະຕ້ອງໄດ້ຮັບຜົນຂອງກຳນັ້ນຢູ່ ວົນວາຍຢູ່ນີ້. ເພິ່ນຈະເອີ້ນວ່າສັດຕະວະໂລກ ຜູ້ຂ້ອງໃນໂລກ. ນັ້ນ ຄຳວ່າສັດນັ້ນເດີ ໃຫ້ເຂົ້າໃຈເອົາເດ້. ຈັ່ງຊັ້ນຄົນເຮົານີ້ກໍເປັນສັດນະ. ຄົນເຮົາກໍຂ້ອງຢູ່ໃນກາມະຄຸນນີ້ແຫຼະ ຂ້ອງໃນຮູບ ສຽງ ກິ່ນ ລົດ ໂຜດທັບພະ ຢ່າງນີ້ແຫຼະ ທຳມາລົມ. ຄັນສັດເດຍລະສານມັນກໍຂ້ອງຢູ່ໃນພາວະຂອງມັນ. ຄວາຍມັນຂ້ອງໃນໃສແມ່ອອກ? ມັນກິນຫຍັງ? ອອກແຕ່ປ່ອງອອກແຕ່ຄອກ ມັນກໍແລ່ນໄປຫາຫຍ້າພຸ້ນແຫຼະ. ອັນນີ້ມັນຂ້ອງຢູ່ຫັ້ນ. ປາມັນຂ້ອງຢູ່ໃນໃສຊັ້ນນະ? ບໍ່ແມ່ອອກ? ຈະເອົາປາຂຶ້ນມາໄວ້ໂຄກໄດ້ບໍ່? ບໍ່ໄດ້. ເອົາຂຶ້ນຖິ້ມຂຶ້ນລົງໂຄກ ມັນກໍດິ້ນລົງນ້ຳ ມັນຂ້ອງຢູ່ໃນນ້ຳ ອັນນັ້ນແລ້ວ. ນັ້ນ ເພິ່ນຈະວ່າຜູ້ຂ້ອງນະ ຜູ້ຂ້ອງ. ເຮົາຊິເວົ້າເລື່ອງບົນບົກໃຫ້ປາຟັງ ມັນກໍບໍ່ສະອອນ ຂອງບ່ອນຢູ່ມັນໃນນ້ຳ ໜີແຕ່ນ້ຳບໍ່ໄດ້. ນັ້ນແຫຼະມັນຂ້ອງ ມັນຂ້ອງ. ເທວະດາກໍຂ້ອງໃນສະຫວັນ ບາດນີ້ຄັນໄດ້ຢູ່ມີຄວາມສຸກໃນທິບພະສົມບັດແລ້ວກໍ ໂອ້ຍ ບໍ່ຢາກໄປເກີດໃສແລ້ວ. ຄັນແມ່ນຈື່ຊາດໄດ້ກໍມາເຮັດບຸນໃໝ່ກໍສາທຸເດີ ຂໍໃຫ້ຜູ້ໄດ້ໄປເກີດຂຶ້ນສະຫວັນຄືເກົ່າ. ເຫັນບໍ່ ນາງເທວະດາຕົນໜຶ່ງນະ ໄປເປັນອັນບາດບໍລິຈາກຂອງພະຍາອິນ ຂອງເທວະບຸດນະ. ວ່າແຕ່ກຳລາວມາທັນນະ ໂລດຈຸຕິຈາກສະຫວັນມາເກີດເປັນຄົນ ແມ່ອອກ ຈົນອາຍຸໄດ້ 50 ປີ. ເທວະບຸດຜູ້ນັ້ນໄປຫາປະພາດສວນອຸທິຍານໃນສະຫວັນນັ້ນ ນາງເທວະດາມາອ້ອມລ້ອມ ບໍ່ເຫັນແມ່ອອກ ບໍ່ເຫັນນາງເທບທິດາຜູ້ນີ້ນະ ຈັກໄປໃສ ມື້ດຽວແມ່ອອກ ໄດ໋ ມື້ໜຶ່ງຢູ່ສະຫວັນ ຊັ້ນຈາຕູມນະ ມື້ໜຶ່ງເຂົາເຈົ້ານະ ເທົ່າກັບ 50 ປີໃນເມືອງມະນຸດ. ບາດນີ້ຄັນຊັ້ນດາວະດຶງນະ 100 ປີເມືອງມະນຸດ ເທົ່າກັບມື້ໜຶ່ງກັບຢູ່ເມືອງສະຫວັນ. ຈັ່ງຊັ້ນນາງນະຫາຍໄປແວັບດຽວ ມາເກີດເປັນຄົນ ຈົນໄດ້ລູກໄດ້ເຕົ້າ 50 ປີແລ້ວລະຕາຍ. ເຂົາເຈົ້າວ່າ ເຈົ້າໄປໃສຫວ່າງກີ້ນີ້? ພວກນັ້ນຍັງປະດັບດອກໄມ້ໃຫ້ເທວະບຸດບໍ່ແລ້ວ ເທວະດາບໍ່ທັນໄດ້ກັບປາສາດຊ້ຳ ຍັງເອ້ຍັງຍ້ອງກັນຢູ່ ຍັງມ່ວນຢູ່ໃນສວນນະ ບໍ່ທັນໄດ້ເມືອ ແມ່ອອກ. ອັນນາງອັນນີ້ຈົນໄດ້ຕາຍ 50 ປີ ນາງອັນນີ້ມາເກີດນະ ມາເຮັດບຸນຕໍ່ນະ ຢູ່ພີ້ ຢູ່ເມືອງມະນຸດພີ້ ຍ້ອນກຳລາວມາທັນ. ໄປໂປໂລຂຶ້ນໄວ້ ໝູ່ຖາມ ໄປຊິໃດກີ້ນີ້? ໄປໃສມາ? ເຈົ້າໄປຊິໃດກີ້ນີ້? ຫ້ວຍ ຂ້ອຍລົງໄປພຸ້ນໃດ໋ ວ່າຊັ້ນ ໄປສຸຄະຕິໃນເມືອງມະນຸດພຸ້ນ. ເຂົາເອີ້ນສຸຄະຕິໃນເມືອງມະນຸດນີ້ໃດ໋ ເຂົາບໍ່ໄດ້ວ່າບ່ອນຕ່ຳໃນເມືອງມະນຸດນີ້ໃດ໋ ເຂົາວ່າສຸຄະຕິເດ້ແມ່ອອກ. ເຂົາວ່າໄປເຮັດບຸນຢູ່ເມືອງມະນຸດ ເຂົາວ່າ ເພາະວ່າຢູ່ນີ້ບ່ອນຊິໄປເຮັດບຸນເຮັດກຸສົນ. ຂ້ອຍໄປເມືອງມະນຸດ ເຂົາວ່າ ຂ້ອຍໄປເກີດເມື່ອກີ້ນີ້ ຂ້ອຍໄປສ້າງບຸນຢູ່ເມືອງມະນຸດ ໄດ້ລູກໄດ້ເຕົ້າ ໄດ້ບຳເພັນກຸສົນ ຈັ່ງໄດ້ມາເກີດເປັນຄົນ. ຢູ່ເມືອງມະນຸດນີ້ຈັກປີ? 50 ປີ. ເຂົາເຈົ້າບໍ່ທັນໄດ້ກັບຊ້ຳ ໄປປະພາດສວນນະ ແມ່ອອກ ເບິ່ງດູ ແມ່ຍ່າແມ່ງາ ມັນຍືນກວ່າກັນຂະໜາດໃດ ອັນໃດ? ນັ້ນແຫຼະ. ນີ້ເຫັນບໍ່? ອັນມັນຍັງຢາກເກີດຢາກຕາຍນະ ບຸນກຸສົນອັນນັ້ນຍັງວຽນວາຍໄປມາຢູ່ຫັ້ນ. ນີ້ແຫຼະເຮົາຊິເຫັນໄດ້. ຈັ່ງຊັ້ນບາບນັ້ນນະເດີ ຈະແປວ່າຄວາມເສົ້າໝອງ ອັນນັ້ນແຫຼະ ຂອງຈິດໃຈນັ້ນ. ອັນໜຶ່ງນັ້ນ ບາບນັ້ນເກີດຈາກການຂ້າສັດເດີ ບຽດບຽນຊີວິດສັດທັງຫຼາຍ ທັງຄົນ ທັງສັດເດຍລະສານ. ສິ່ງໃດທີ່ທຳໃຫ້ເຂົາເຈັບປວດທາງຮ່າງກາຍນັ້ນ ທໍລະມານກໍດີ ຂ້າກໍດີ ເຮັດໃຫ້ຊີວິດຕົກຫຼົ່ນ ເສຍໄປ ຕາຍໄປ ອັນນັ້ນເອີ້ນວ່າຂ້າສັດ ບຽດບຽນສັດ ເປັນບາບຂໍ້ທີໜຶ່ງທາງຮ່າງກາຍ ຄືເອົາກາຍນີ້ໄປເຮັດນັ້ນຊະ ໄປຕີ ໄປຂ້າ ໄປທໍລະມານ. ສອງມາແຫຼະ ອະທິນນາທານ ລັກຂອງເຂົາ ເອົາລັກປະເພດວ່າບຽດບຽນຊັບສົມບັດຜູ້ອື່ນລະແມ່ນໝົດ. ຢ່າເຂົ້າໃຈແຕ່ວ່າລັກແນວດຽວ ໄປຈອບລັກຍາມເຂົາເຜີ ອັນນັ້ນຍັງເບິ່ງແຄບ. ຄວາມຈິງການທຳບາບຂໍ້ສອງນີ້ໝາຍເຖິງທຸກຢ່າງທີ່ໄປລ່ວງເກີນຊັບສົມບັດຂອງຄົນອື່ນ. ເຂົ້າຂອງເງິນທອງອີ່ຫຍັງກະຢ່າ ເຄື່ອງໃຊ້ໄມ້ສອຍປັດໄຈສີ່ນີ້ລະ ຖ້າຫາກໄປລ່ວງໄປເກີນເອົາໂດຍບໍ່ຊອບທຳນີ້ ຈັດວ່າຜິດສິນຂໍ້ສອງໝົດ. ລັກ ສໍ້ໂກງ ຊຸກເຊື່ອງ ເບັດ ໂລບ ລ້ຽວເອົາຫັ້ນນະ ປຸ້ນຈີ້ ສໍ້ໂກງເອົາ ຫຼອກລວງເອົາ ວິທີໃດກະຢ່າ. ຊັບສົມບັດນະ ຈະເປັນຂອງບຸກຄົນກະຕາມ ເປັນຂອງລວມ ເຊັ່ນຂອງລັດຂອງຫຼວງກະຕາມ ຈັດວ່າເປັນການຜິດສິນຂໍ້ສອງໝົດ ເປັນການບາບທາງການລ່ວງເກີນຊັບສົມບັດຜູ້ອື່ນ. ເອົາມື ເອົາຕີນ ເອົາຫຍັງກະຢ່າແຫຼະ ໄປເອົາສົມບັດຜູ້ອື່ນໃນທາງທີ່ບໍ່ຖືກບໍ່ຕ້ອງ ອັນນັ້ນແຫຼະເອີ້ນວ່າບາບທາງກາຍຂໍ້ທີສອງ ຄືບຽດບຽນຊັບສົມບັດ. ຂໍ້ທີໜຶ່ງນັ້ນຄືບຽດບຽນຊີວິດ ນີ້ເຫັນບໍ່? ເອົາກາຍນີ້ໄປບຽດບຽນຊີວິດເຂົາ. ຂໍ້ທີສອງນີ້ ເອົາກາຍນີ້ໄປບຽດບຽນຊັບສົມບັດຂອງຜູ້ອື່ນ ຈະເປັນບາບຂໍ້ສອງທາງກາຍ. ບາບທາງກາຍຂໍ້ທີສາມແມ່ນຫຍັງ? ກາເມສຸມິດສາຈານ ຄືປະພຶດລ່ວງເກີນຄູ່ຫົວຜົວເມຍຂອງຮັກຜູ້ອື່ນ. ທຳມະດາໂລກເຮົາມາແຕ່ງມາໃຫ້ເປັນຜົວໃຜເມຍມັນ ຄູ່ຮັກຄູ່ແພງກັນ ຄັນເຮົາໄປນອກໃຈໄປລ່ວງເກີນ ອັນນັ້ນກໍຖືວ່າເປັນການທຳບາບຂໍ້ທີສາມທາງກາຍ ເອົາກາຍນີ້ໄປເຮັດຜິດທາງກາມ. ນີ້ ບາບຂໍ້ນີ້ ຊິແມ່ນເລື່ອງຫຍັງກະຢ່າ ເລື່ອງລະຫວ່າງຄອບຫວ່າງຄົວ ຫວ່າງຜົວຫວ່າງເມຍ ເລື່ອງມົວເມົາໃນການຫຼິ້ນທາງກາມນີ້ ຈັດເຂົ້າໃນຂໍ້ນີ້ໝົດນະ. ທີ່ມັນເປັນບັນຫາຄູ່ມື້ນີ້ ໂລກຮ້າຍຕາມມາ ເປັນໂລກເອດ ໂລກຫຍັງຕ່າງໆນີ້ ບັນຫາໃນຄອບຄົວ ຜົວໄປມີເມຍນ້ອຍ ຫ້ອຍເມຍປາຍ ແຕກຮ້າງກັນໃນບ້ານໃນເມືອງຄູ່ມື້ນີ້ ມີບັນຫາຫຼາຍ ຫຼືໄພສັງຄົມທາງນີ້ນະ ຈັດວ່າເປັນການລ່ວງສິນຂໍ້ທີສາມ ເປັນການທຳຊົ່ວທາງກາຍຂໍ້ສາມນີ້. ນີ້ເຫັນບໍ່? ເປັນບາບທາງກາຍ. ບາດນີ້ແຫຼະ ບາບທາງວາจาก็ມີຢູ່ສີ່. ໂອ້ ບາບທາງປາກນີ້ຫຼາຍເດ້ ແມ່ອອກ ປາກອັນດຽວນີ້ເຮັດບາບຫຼາຍໆແນວເດີ. ນີ້ ໜຶ່ງ ເອີ້ນວ່າມຸສາວາດ ເວົ້າຂີ້ຕົວະ ບໍ່ເວົ້າຄວາມຈິງ ເຈດຕະນາຊິຕົວະ ຕົວະໜ້ອຍຕົວະຫຼາຍກໍຕາມແຫຼະ ຫຼອກລວງກັນ ບໍ່ເວົ້າຕາມຄວາມເປັນຈິງ ໃຫ້ຜູ້ອື່ນຫຼົງເຊື່ອໃນທາງທີ່ຜິດນະ. ອັນນີ້ຈັດວ່າເປັນບາບທາງປາກຂໍ້ທີໜຶ່ງ ຄືເວົ້າຂີ້ຕົວະ ເວົ້າຄວາມບໍ່ຈິງ ເວົ້າຫຼອກລວງ. ບາດນີ້ບາບຂໍ້ທີສອງທາງວາຈານີ້ຄື ເຂົາເອີ້ນວ່າອີ່ຫຍັງ? ເວົ້າສຽດສີສັບສໍ່ ປິສຸນາວາຈາ ເວົ້າສຽດສີສັບສໍ່ ຍຸຍົງໃຫ້ເຂົາຜິດກັນ ໃຫ້ເຂົາເຂົ້າໃຈຜິດກັນ ເປັນນົກສອງຫົວນັ້ນແມ່ອອກ. ອັນຄົນເຮົານີ້ບາງເທື່ອກໍຈັ່ງໄຮ້ເດ້ ຢູ່ບໍ່ຢູ່ໄປຫາຍົວະໃຫ້ເຂົາຜິດກັນກໍເປັນໄດ້ ໃຫ້ຜົວເມຍຜິດກັນກໍມີ. ຄົນຜູ້ຈັ່ງໄຮ້ກໍບໍ່ຮູ້ເລື່ອງ ເຫັນເມຍມາ ໄປພໍ້ເມຍ ໂອ້ຍ ຂ້ອຍເຫັນຜົວເຈົ້າຊອດຜູ້ສາວໄປຫັ້ນໄປນີ້ ໄປກັບນາງນັ້ນ ໄປກັບຜູ້ນີ້ ມາເວົ້າໃຫ້ ເມຍກໍສົງໄສຜົວໄດ໋ບາດນີ້. ບັດໄປເຫັນຜົວ ໂອ້ຍ ເຈົ້າໄປຫັ້ນ ຂ້ອຍເຫັນຜູ້ບ່າວມາລົມກັບເມຍເຈົ້າ ລົມກັບຜູ້ນັ້ນ ໄປກັບຜູ້ນີ້ ເອົາໄປມາແລ້ວເມຍມາພໍ້ກັນກັບຜົວແລ້ວ ໂອ້ ໜ້າຂຶມໃສ່ກັນແລ້ວບາດນີ້ ຕາຂຽວໃສ່ກັນແລ້ວບາດ ຜົວກໍສົງໄສເມຍ ເມຍ ເອົາວ່າຜິດກັນອີ່ຫຼີ ແນ່ ເຫັນບໍ່? ເລື່ອງນ້ອຍໄປເວົ້າໃຫ້ເປັນເລື່ອງໃຫຍ່ ຄຳເຂົາສອກອອກຂ່າວວ່າໄປເສີມໃຫ້ເຂົາຜິດກັນ ອັນນີ້ອັນຕະລາຍ ເພິ່ນເອີ້ນວ່າເວົ້າສຽດສີສັບສໍ່ ໃຫ້ເຂົາແຕກກັນ ໃຫ້ເຂົາຊັງກັນ ໃຫ້ເຂົາຄຽດກັນຫຼາຍຂຶ້ນກວ່າເກົ່າ. ລາງເທື່ອເຂົາບໍ່ໄດ້ຄຽດໄດ້ຊັງ ກໍໄປໃຫ້ເຂົາຄຽດເຂົາຊັງກັນ ໃຫ້ເຂົາຜິດກັນຍ້ອນນີ້ ຍ້ອນປາກ. ອັນນີ້ບາບອັນທີສອງທາງປາກ. ບາບອັນທີສາມ ຜະລຸສະວາທາ ເວົ້າຄຳຫຍາບ ເວົ້າຄວາມກະດ້າງ ເວົ້າຄວາມແຂງກະດ້າງ ຄຳຫຍາບອັນໃດກໍຄຳປ້ອຍ ຄຳດ່ານີ້ ຄຳກະໂຊກໂຮກຮາກນີ້ແຫຼະ ນ້ອຍກໍເອີ້ນຜີມາລົງ ເອີ້ນຫ່າມາກິນນັ້ນແຫຼະ. ອັນນັ້ນແຫຼະຄຳຫຍາບ ຄຳປ້ອຍ ຄຳດ່າ ຄຳສາບ ຄຳແຊ່ງ ອີ່ຫຍັງຕ່າງໆ ຄຳແຂງກະດ້າງຕ່າງໆ ອັນນັ້ນແຫຼະ ເວົ້າສຽດ ເວົ້າແທງ ເວົ້າຕອກ ເວົ້າຕຳໃຫ້ເຂົາເຈັບຊ້ຳນ້ຳໃຈ. ອັນນີ້ຄຳຫຍາບຊ້າກ້າແຂງ ກໍເປັນບາບທາງປາກຄືກັນ. ແລະ ສຸດທ້າຍບາບທາງປາກທີສີ່ ເພິ່ນວ່າ ສຳພັບປະລາປະ ເວົ້າສິ່ງທີ່ບໍ່ມີປະໂຫຍດ ເວົ້າຫຼິ້ນ ເວົ້າຫົວ ເວົ້າສາລັດໄປທົ່ວທີບທົ່ວແດນ ເວົ້າຕະຫຼົກເຮຮາເພີ້ເຈີ້ໄປຫັ້ນນະ ແນວຄຳເພີ້ຄຳເຫີໄປຫັ້ນນະ ບໍ່ມີປະໂຫຍດອີ່ຫຍັງ ເສຍເວລາ. ອັນນັ້ນແຫຼະ ເປັນສິ່ງທີ່ບໍ່ຄວນເວົ້າ ກໍເປັນບາບທາງວາຈາ. ເຫັນບໍ່? ສີ່ຢ່າງ. ບາບເກີດທາງໃຈກໍມີຢູ່ສາມຢ່າງ. ບາດນີ້ ໝໍນີ້ແຫຼະຊິເປັນເຫດໃຫຍ່ໃຫ້ຜູ້ເຮັດ ໃຫ້ອັນທາງປາກທາງກາຍເວົ້ານີ້ ໂຕນີ້ເດ້ ບາດໂຕສຸດທ້າຍເດ້. ແຕ່ເພິ່ນເວົ້ານີ້ ເພິ່ນເວົ້າທາງນອກເຂົ້າໄປຫາໃນນະ ເວົ້າທາງນອກເຂົ້າໄປຫາໃນ. ແຕ່ວ່າທີ່ຈິງມັນສ້າງກຳອີ່ຫຼີນະ ມັນອອກມາແຕ່ໃນແລ້ວກ່ອນ. ນີ້ມັນຊິຕໍ່ໄປແຫຼະ ໝໍນີ້ແຫຼະຊິເປັນຕົ້ນເຫດໃຫຍ່ມັນ. ບາບທາງວາຈານີ້ກໍມີຢູ່ ທາງໃຈນີ້ກໍມີຢູ່ສາມຢ່າງ. ໜຶ່ງ ເອີ້ນວ່າອະພິດຊາ ຄິດໂລບຢາກໄດ້ຂອງເຂົາ. ນີ້ ຄິດເຫັນວັດຖຸເຂົ້າຂອງ ແທນທີ່ຊິຢາກໄດ້ຢາກຫາມາດ້ວຍຄວາມບໍລິສຸດ ກັບຄິດຢາກໄດ້ຂອງຜູ້ອື່ນໃນທາງທີ່ບໍ່ຖືກບໍ່ຕ້ອງ ເຊັ່ນຊິໄປຫາລັກເອົາ. ນີ້ ເພັ່ງເລັງວາງແຜນ ມັນເລີ່ມຈິດນີ້ເປັນຜູ້ສັ່ງກ່ອນນະ. ຄັນຄິດຢາກໄດ້ ຫາຢາກໄດ້ຂອງ ຢາກໄດ້ເງິນໄດ້ທອງ ວ່າຢາກໄດ້ເງິນຊື່ໆນີ້ ບໍ່ຜິດ ບໍ່ເປັນໂຕນີ້ ບໍ່ເປັນອະວິດຊາເດ້. ແຕ່ຄັນຄິດວ່າຢາກເອົາຂອງຜູ້ອື່ນເປັນຂອງຕົວເອງນີ້ ລະວັງໂລດ. ໄປເຫັນຂອງຜູ້ອື່ນນີ້ໄດ້ ຢາກໄດ້ແບບ ຢາກໄດ້ຂອງຜູ້ອື່ນນັ້ນນະ ມັນເລີ່ມແລ້ວ ມັນຊິວາງແຜນແລ້ວບາດນີ້. ຄັນຢາກໄດ້ເງິນຊື່ໆ ມັນບໍ່ແມ່ນຂອງໃຜຫັ້ນນະ. ໂອ້ຍ ຊິຫາເງິນ ຊິຄ້າຊິຂາຍເອົາ ຊິເຮັດໄຮ່ເຮັດສວນ ຊິປູກໝາກເຜັດຜັກພາຍ ຢາກໄດ້ເຂົ້າໄດ້ຂອງກໍໄດ້ ຊິຫາເຮັດໄຮ່ໄຖນາ ຢາກກິນໝາກໄມ້ກໍຊິປູກເອົາ. ອັນນັ້ນບໍ່ແມ່ນເພັ່ງເລັງເອົາຂອງຜູ້ອື່ນ ແຕ່ອັນນີ້ມັນຄິດຢາກໄດ້ຂອງຄົນອື່ນນີ້ ນີ້ ມັນຊິເຮັດຊົ່ວນີ້. ຂອງເຂົາແມ່ນຂອງເຮົາ ແຕ່ມັນຢາກໄດ້ຂອງເຂົານີ້ນະ. ໄປເຫັນໝາກເຜັດໃນສວນຢາກເອົານີ້ ນີ້ ເຫັນບໍ່? ທັງໆທີ່ຮູ້ວ່າເປັນຂອງໂຕນີ້ນະ. ຄັນຢາກເອົາຂອງຜູ້ອື່ນເຮັດໃດ ມັນກໍຕ້ອງວາງແຜນເອົາແລ້ວວ່າ ເຮັດໃດ ລັກຊະບໍ ເຂົາວ່າແນ່ ປຸ້ນຊະບໍ ໂກງເອົາ ສໍ້ເອົາ. ຄັນແມ່ນໄຮ່ແມ່ນນາກໍຫຍັບຮົ້ວຫຍັບສວນ ລັກຫຍັບຫຍັງເອົາແລ້ວບາດ ຍ້າຍຫຼັກຍ້າຍຕໍເອົາກັນແລ້ວ ຫຍັບເອົາດິນໝູ່ ໂກງເອົາດິນໝູ່ ແນ່ໆ ເຫັນບໍ່? ເພາະມັນຢາກໄດ້ຂອງໝູ່ ນັ້ນແຫຼະມັນຊິພາເຮັດບາບ. ຄັນເປັນເຈົ້າເປັນນາຍ ເປັນຂ້າລາຊະການກໍເອົາຂອງລັດຂອງຫຼວງ ເອີ້ນວ່າສໍ້ລາດບັງຫຼວງ ເງິນໃຕ້ໂຕະໃຕ້ຫຍັງ ຮັບສິນບາບ ຄາບສິນບົນ ເອົາມັນເລີຍແຫຼະບາດນີ້. ຢາກໄດ້ຂອງເຂົາ ຫາວິທີຊິເອົາແຫຼະບາດ. ພວກທະນາຍຄອກທະນາຍຄວາມ ພວກຈ່າສານທັງຫຼາຍກໍເອົາ ຜູກຄວາມໄວ້ ບໍ່ແກ້ຈັກເທື່ອ ກິນທັງໂຈດ ກິນທັງຈຳເລີຍ ເລື່ອງພໍແກ້ໄດ້ກໍບໍ່ແກ້ ຊິໄດ້ໃຫ້ມັນຂຶ້ນສານດຸໆ ມັນຈຶ່ງເສຍຄ່າສານຫຼາຍໆ ຊິໄດ້ກິນເລື້ອຍໆ. ນາຍອັນນັ້ນ ຄັນມີຄວາມປະສົງມຸ່ງໝາຍຊິເອົາແບບບໍ່ສຸຈະລິດນັ້ນ ນັ້ນແຫຼະ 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 ຄິດໂລບຢາກໄດ້ຂອງເຂົາ ມັນຢູ່ໃນຂໍ້ນີ້. ຄິດຫາອຸບາຍຊິເອົາ ຫາວິທີຊິເອົາຂອງເຂົາ ຊິເຮັດໃດໃຫ້ມັນໄດ້ຫຼາຍໆ ບໍ່ດີກໍຢ່າຫົວມັນ. ນີ້ຄິດໂລບຢາກໄດ້ຂອງຜູ້ອື່ນ. ຄັນຄິດຢາກໄດ້ຂອງ ຄັນຢາກຄິດຢາກໄດ້ທຳມະດາ ຄືອາດຕະມາເວົ້າທຳອິດແລ້ວ ຢາກໄດ້ເງິນ ໄດ້ຫາເອົາໂດຍທາງຊອບທຳ. ຢາກໄດ້ຂອງເຂົາ ກໍໄປຫາເຮັດເອົາໂດຍຄວາມຊອບທຳ ບໍ່ຜິດ. ເຮັດນາປະຖົງກວ້າງໆ ເອົາໂລດ ບໍ່ເປັນຫຍັງ ດີຊ້ຳ ມັນຊິໄດ້ມາຊ່ອຍບ້ານຊ່ອຍເມືອງ ມັນຊິໄດ້ມາຊ່ອຍສາສະໜາ. ແຕ່ຄັນຄິດເພັ່ງໃສ່ຂອງຜູ້ອື່ນນີ້ ລະວັງໂລດ ມັນຊິໄປຫາເອົາທາງບໍ່ຊອບໄດ໋. ຄັນໄປຂໍເອົາກໍດີຢູ່ນະ ແ ຕ່ຂໍຫຼາຍເຂົາກໍຊັງຄືເກົ່າແຫຼະ. ຄັນຊັງແລ້ວ ເຂົາຢາກໄດ້ຫຼາຍ ບັດເຂົາຊັງ ເຂົາຊິບໍ່ໃຫ້ ມັນຢາກໄດ້ຫຼາຍ ຫ້ວຍ ມັນກໍຫາເອົາທາງໃໝ່ເທົ່ານັ້ນແຫຼະ. ອັນນີ້ແຫຼະເຮົາຊິເຫັນໄດ້. ນີ້ຄືຄິດຊົ່ວທາງໃຈອັນໜຶ່ງ ຄິດໂລບໄດ້ຂອງເຂົາ. ສອງມາ ຄິດພະຍາບາດປອງຮ້າຍຜູ້ອື່ນ. ໂຕນີ້ມັນຊິພາໃຫ້ໄປຂ້າຜູ້ອື່ນນະ. ມັນຊັງ ເຂົາເວົ້າ ເຂົາຫຍັງໃຫ້ຕັ້ງແຕ່ປີກາຍນີ້ກໍບໍ່ລືມ. ເຂົາດ່າຄຳດຽວນີ້ຄຽດເບິດປີ. ບໍ່ໃຫ້ເລົ່ານະໂມ ຍັງຄ່ອຍບໍ່ຈື່ຈັກເທື່ອ. ບັດເລົ່າຄຳດ່າເຂົາຍັງໄປຈື່ງ່າຍເອົາກະດອກ. ມັນເວົ້າໃສ່ກູແຕ່ກີ້ ຍັງເຫັນໜ້າມັນເທື່ອໃດຍັງເຈັບໃຈບໍ່ເຊົາຢູ່. ອັນນີ້ແຫຼະມັນຊິພາໃຫ້ ຄັນຄວາມເຈັບໃຈ ຄວາມຄັບແຄ້ນແໜ້ນໃຈອັນນີ້ ມັນຍັງບໍ່ເລີກບໍ່ລາ ມັນເບິດແຕ່ເຫິງ ແຕ່ວ່າລືມປີນີ້ເນາະ. ຍ່າເພິ່ນອັດໄປຢູ່ນະ. ອັນນີ້ແຫຼະມັນຊິເຮັດໃຫ້ເກີດພະຍາບາດ ນັ້ນແຫຼະ. ອັນນັ້ນມັນຊິເກີດ ຊິໃຫ້ເກີດຈອງເວນກັນ ຊິໃຫ້ພະຍາຍາມຫາວິທີທຳລາຍກັນ. ທາງກາຍກໍຊິໄປຫາຕີຫາຂ້າເຂົາ, ທາງປາກກໍຊິໄປຫາປ້ອຍຫາດ່າ ໄປຫາຜິດຫາພານເຂົາທາງປາກ, ກໍເພາະໃຈມັນຄຽດມັນຂົມ, ໃຈມັນບໍ່ປ່ອຍບໍ່ວາງ, ໃຈມັນໂກດມັນຮ້າຍ, ມັນບໍ່ມີເມດຕາກະລຸນາ. ນີ້ໆ ຢູ່ບ່ອນນີ້ ໃຈນີ້ສຳຄັນ. ຄັນມັນຊັງບໍ່ຢ່າບໍ່ເຊົາ ມັນກໍຫາວິທີຊິທຳລາຍ ຊິຕັດຮອນ. ຢ່າງຂີ້ຮ້າຍສຸດກໍໄປດ່າກໍພໍໃຈ. ນີ້ ມັນກໍເປັນບາບທາງປາກແຫຼະ ຍ້ອນໝໍນີ້ພາຄິດເດ້. ໝໍໃຈນີ້ສຳຄັນເດ້. ຄັນໄປຕີເຂົາກໍຜິດທາງກາຍ ບາບ ກໍຜິດສິນຂໍ້ໜຶ່ງແລ້ວ. ຕໍ່ໃຈສຳຄັນ. ນີ້ ເຫັນບໍ່ ຄິດບາບ. ບາດນີ້ຄິດຕົວທີສາມ ຄວາມຄິດເປັນບາບທີສາມ ເອີ້ນວ່າມິດສາທິດຖິ ມີຄວາມເຫັນຜິດ. ເຊື່ອວ່າ ເອີຍ ບາບບໍ່ມີດອກ ບຸນບໍ່ມີດອກ. ບຸນບໍ່ມີ ບາບບໍ່ມີ ນະລົກບໍ່ມີ ສະຫວັນບໍ່ມີ ບຸນຄຸນພໍ່ແມ່ບໍ່ມີ. ເກີດມາແລ້ວກໍຕາຍ ຊິມີອີ່ຫຍັງ ເຮັດຫຍັງກໍເຮັດ ຊົ່ວກໍຢ່າບໍ່ຈັກ. ກັບຄວາມເຫັນຜິດນີ້ນະ ຄືຄວາມເຫັນອັນໃດທີ່ມັນບໍ່ຖືກກັບຄວາມຈິງນະ ເອີ້ນວ່າຄວາມຜິດ ເຫັນຜິດທັງນັ້ນ. ຈື່ໄວ້ອັນນີ້ ເຫັນວ່າດີ ໝູ່ວ່າເພິ່ນວ່າດີ ຕົວເພິ່ນວ່າບໍ່ດີ ເຫັນຜິດແລ້ວນີ້ອອກອັນນັ້ນ. ຍົກຕົວຢ່າງວ່າ ເຂົາເຈົ້າວ່າ ເອີຍ ກິນເຫຼົ້າບໍ່ດີ ໄອ້ຜູ້ມັນມັກເຫຼົ້າມັນກໍວ່າດີ ນີ້ເຫັນຜິດແລ້ວນະ. ສິນທຳເພິ່ນກໍວ່າບໍ່ຖືກບໍ່ຕ້ອງ ບ້ານເມືອງສັງຄົມໂລກເຂົາກໍຍອມຮັບວ່າມັນມີໂທດມີໄພຄືກັນ ຕໍ່ສຸຂະພາບ ຕໍ່ຈິດໃຈ. ກິນເມົາກິນມາຍລະເປັນເລື່ອງຫຼາຍຢ່າງ ໂທດໄພມັນ ແຕ່ເຮົາພັດວ່າດີ ນັ້ນນະ ເຫັນຜິດແລ້ວນະ. ເຂົາວ່າອັນນີ້ງາມ ເຂົາວ່າອັນນີ້ເປັນລະບຽບຮຽບຮ້ອຍ ນຸ່ງຫົ່ມອັນນີ້ຖືກຕ້ອງ ເປັນລະບຽບຮຽບຮ້ອຍ. ເຈົ້າຂອງບອກວ່າ ເອີຍ ນຸ່ງອັນນີ້ບໍ່ງາມ ແນວມັນບໍ່ເປັນລະບຽບນະງາມ ຊຸງຊູຊັງຊະ. ນີ້ຄູ່ມື້ນີ້ລູກຫຼານເຮົາເຫັນຜິດຫຼາຍ ໄປເຫີນຳໂລກຕາເວັນຕົກເຂົາ ນັ້ນຄືຄວາມເຫັນຜິດໄດ໋. ເຂົາວ່ານຸ່ງສົ້ງເປັນລະບຽບຮຽບຮ້ອຍ ນຸ່ງສົ້ງຂາດງາມ ເຂົາວ່າ ຕັດໜ້າຕັດຫຼັງ ຄືເຂົາເຮັດຄູ່ມື້ນີ້ ນີ້ໆ ເຫັນບໍ່? ເຂົາວ່າຕັດຜົມໃຫ້ຈົບໃຫ້ງາມ ເປັນລະບຽບຮຽບຮ້ອຍ. ເອົາມັນລາກແອວພຸ້ນ ຕັ້ງບ່າພຸ້ນ ຜູ້ຊາຍ. ມັນເຫັນປີກ ຄວາມເຫັນປີກ. ລະວັງເດີ ອາດຕະມາເຄີຍເຕືອນພະເຕືອນເນນ ໃຫ້ຄຸມຜ້າງາມໆ ເປັນລະບຽບ ມັນຖືກວິໄນ ເປັນປະລິມົນທົນເດີ. ຊິຢູ່ໃນວັດ ອອກນອກວັດກໍດີ ຄຸມຜ້າງາມໆ ຊິມັດເອິກ ຫຼື ບິດກໍໄດ້. ຄັນຜູ້ໃດມັນບໍ່ມັກລະບຽບ ອອກໄປມັນຊຸງຊູຊັງຊະ ມັນບໍ່ມັດເອິກ ມັນບໍ່ມັດ ບໍ່ຄຸມຮອດຜ້າ ສະແດງວ່າອັນນັ້ນມັນເຫັນຜິດ. ເຫັນວ່າອັນງາມ ພະພຸດທະເຈົ້າກໍຊົງບັນຍັດໄວ້ເປັນວິໄນ ມັນຈົບມັນງາມ ເປັນທີ່ຈະເລີນຫູຈະເລີນຕາ ຈະເລີນສັດທາຂອງຜູ້ໄດ້ພົບໄດ້ເຫັນ. ໄອ້ເຮົາເພາະວ່າບໍ່ງາມ ມັນບໍ່ເທ່ ເພາະວ່າບັດຊຸງຊູຊັງຊະ ອຸຍຸອາຍະ ເປີດເອິກເປີດອ່າງໄປນະ ບໍ່ລາກຜ້າຄຸມຜ້າສະບົງກໍເຕະໄປເພື່ອເພື່ອ ໄປລາກຂີ້ເປັດຂີ້ໄກ່ເລາະບ້ານຢູ່ຫັ້ນ ເພິ່ນວ່າງາມ. ອັນນັ້ນແຫຼະເຫັນປີກນະ ອາດຕະມາວ່າ ຄວາມເຫັນປີກ. ອັນເພິ່ນວ່າດີ ໂຕເພິ່ນວ່າບໍ່ດີ, ອັນເພິ່ນວ່າງາມ ໂຕເພິ່ນວ່າບໍ່ງາມ, ອັນເພິ່ນວ່າບໍ່ງາມ ໂຕເພິ່ນວ່າງາມ. ອັນນັ້ນແຫຼະຄືເຫັນຜິດ. ເຫັນຜິດເປັນຖືກ ເຫັນຖືກເປັນຜິດ ເຫັນດີເປັນຊົ່ວ ເຫັນຊົ່ວເປັນດີ ເຫັນພະເປັນຜີ ເຫັນຜີເປັນພະ ບາດນີ້ ອັນນັ້ນແຫຼະເຫັນຜິດ ແມ່ນບໍ່ແມ່ອອກ? ເຫັນຜີເປັນພະແລ້ວຄູ່ມື້ນີ້ ໄປຫາໄຫວ້ຜີ ເພິ່ນຂໍເລກ ນົບຢູ່ໃສກໍໄປ ພູໃດກໍໄປ ນັ້ນແຫຼະເຫັນຜີເປັນພະ ພະໃນວັດເລີຍບໍ່ມາໃກ້ຈັກເທື່ອ ແນ່ ອັນນີ້ເດ້ ຄູ່ມື້ນີ້ເຂົາເຫັນຜີເປັນພະໄດ້ຫຼາຍກວ່າ ໄປເບິ່ງແມ່ຫໍມະເຫສັກ ເມືອງຈັນທະບູລີ ຢູ່ແຄມຂອງນະ ມື້ແລງມາວັນສິນຄືມື້ນີ້ ເລີ່ມສິນເຈັດນີ້ ສິນແປດນີ້ ຄືມື້ອື່ນນີ້ ປາດໂທ້ ເຂົາເຈົ້າໄປໄຕ້ທູບໄຕ້ທຽນ ໝາກໄມ້ຂອງຫວານ ຫົວໄກ່ ອັນນະ ຫົວໝູໂຕໄກ່ເຕັມອັນຍະ ນັ້ນ ແນ່ໆ ນັ້ນແຫຼະ ມັນເຫັນຜີເປັນພະແລ້ວ ບາດນີ້ພະຢູ່ຫົວແຈກວັດໃຫຍ່ ປະຕູບໍ່ເຄີຍອັດຈັກເທື່ອ ທູບດອກໜຶ່ງກໍບໍ່ມີມາໄຕ້ ນີ້ ເຫັນບໍ່? ເປັນຫຍັງບໍ່ມາໄຕ້ບູຊາພະ? ບໍ່ ໄປບູຊາຜີຫຼາຍກວ່າພະ ນັ້ນແຫຼະ ມັນຊິເຫັນພະເປັນຜີ ເຫັນບໍ່? ເຫັນຜີເປັນພະ ບັດນີ້ເຫັນພະເປັນຜີກໍມີແລ້ວເທື່ອນະ ເອົາບູຊາ ເອົາແບບໄປໄຫວ້ພະ ຢາກໄດ້ພະ ຢາກໃຫ້ພະຊ່ອຍນະ ຂໍຢາກໃຫ້ເພິ່ນຊ່ອຍນະ ບັດນີ້ບູຊາກໍຕະເຫຼີດເປີດເປີງເລີຍບາດນີ້ ທຳມະດາເພິ່ນບູຊາພະມີແຕ່ດອກໄມ້ທູບທຽນເນາະ ເທົ່ານັ້ນເດ້ຂອງບູຊາພະ ຈື່ໄວ້ເດີແມ່ອອກເດີ ດອກໄມ້ທູບທຽນ ດຽວນີ້ມັນເອົາຮອດພາເຂົ້າໄປບູຊາພະ ບາງບ່ອນເອົາຮອດຫົວໝູພຸ້ນ ອ້າວ ເອົາພະເປັນຜີໄດ້ບາດນີ້ ຜີໄດ້ກິນຫົວໝູ ພະມັນບໍ່ກິນໄດ໋ ພະມັນເບິດກິເລດ ມັນຊິມາຫາກິນຫົວໝູຫົວໄກ່ແລ້ວໄປໃສ ຫັ້ນນະ ມັນເລີຍໄປແລ້ວ ມັນເລີຍໄປແລ້ວ ເພາະໄປວິງວອນ ໄປບວງສວງ ແລ້ວກາຍເປັນບວງສວງພະບາດນີ້ ທຳມະດາເຫຼົ້າໄຫໄກ່ຕົ້ມໝູ ຫົວໝູຫົວໄກ່ ອັນນີ້ເຂົາເອົາໄປບວງສວງພວກພູດຜີປີສາດທັງຫຼາຍ ຫຼືເທວາອາຮັກ ລັກບ້ານລັກເມືອງ ບັດນີ້ມັນເອົາມາບູຊາພະ ມັນກໍເຫັນພະເປັນຜີຕິ ບາດເຮັດຄືຜີນີ້ ຄືບູຊາຜີ ອັນນີ້ແຫຼະ ນັ້ນແຫຼະ ຫຼືບາງເທື່ອເຫັນພະຄືໂຕຊ່ວຍ ແຕ່ວ່າຍັງວ່າແຫຼະ ເຄີຍຖືກເຂົາເຈົ້າເວົ້າໄດ້ແມ່ອອກ ຂຶ້ນລົດຫັ້ນນາ ໄປນັ່ງກາບິນ ເພິ່ນບໍ່ຂຶ້ນກ່ອນແມ່ອອກນະ ຍາຄູຂຶ້ນໂຊເຟີ ລົງ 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 ຍາຄູຊິຂຶ້ນ ໄປຂຶ້ນໄປນັ່ງທາງຫຼັງພຸ້ນ ໂອ້ຍ ຊ່ວຍແຫຼະ ເພິ່ນວ່າ ໂອ້ຍ ແທນທີ່ຊິໄດ້ທານບ່ອນນັ່ງ ໂອ້ຍ ບຸນແລ້ວ ເຮົາບຸນແລ້ວ ເຮົາໃຫ້ເພິ່ນນັ່ງ ເຮົາໄດ້ບຸນ ບໍ່ ຊ່ວຍ ເພິ່ນວ່າ ວ່າເຫັນພະເປັນໂຕຊ່ວຍ ແຕ່ວ່າມັນບໍ່ແມ່ນແນວນັ້ນ ແມ່ອອກບຸນແລ້ວ ໄດ້ໃຫ້ພະນັ່ງນີ້ ໂອ້ຍ ຊິນົບເອົາ ຊິໄປວ່າຊ່ວຍຈັ່ງໃດ ມັນຊ່ວຍດີເດ້ ວ່າຊັ້ນວ່າ ນັ້ນແຫຼະ ມັນຊິເຫັນພະເປັນແນວອື່ນໄປແລ້ວ ຈັ່ງວ່ານັ້ນແຫຼະ ກຳລັງໄດ້ນັ່ງບ່ອນດີ ພະມານັ່ງ ເພິ່ນຊິໄດ້ໄປນັ່ງແຫງ່ກັນທາງຫຼັງ ມັນບໍ່ແລ້ວ ຄັນເຫັນຄູບາອາຈານມານັ່ງ ກໍໄດ້ລົງ ແມ່ນ ໄດ້ຍໍມືໃຫ້ເພິ່ນຂຶ້ນທາງໜ້າ ເຮົາໄປນັ່ງ ຕອນນັ້ນນະ ທາງບໍ່ດີ ສະໄໝອາດຕະມາທ່ຽວວຽງຈັນ ປົດປ່ອຍ ໄປຮຽນວຽງຈັນ ຫວ່າງ 1980 ປາຍ 82 83 ທາງບໍ່ທັນໄດ້ມີປູຢາງ ໂອ້ຍ ໄປວຽງຈັນທາງຂຸມເນາະ ທາງແດງເນາະ ບໍ່ໄດ້ຂີ່ແຫຼະທາງໜ້ານັ້ນ ທ່ຽວສີ່ຫ້າເທື່ອໄດ້ຂີ່ດ້າມເທື່ອ ເຂົາຈົ່ງໄວ້ຕ່າງຫາກ ບໍ່ເຄີຍຂີ່ ເຂົາກໍບໍ່ໃຫ້ເຂົ້າໃນກາບິນນະ ໂຕນີ້ລາຄາພິເສດ ຈ້າງພິເສດ ໄປຖາມເຂົາເຈົ້າ ເປັນຫຍັງເຂົາເຈົ້າບໍ່ໃຫ້ພະຂີ່ຊັ້ນນະ ຍາຄູກໍມີອົງດຽວສອງອົງ ເປັນຫຍັງບໍ່ໃຫ້ຂຶ້ນທາງໜ້າ ເຂົາເຈົ້າວ່າຈ້າງພິເສດ ບາດແມ່ຄ້າລາວກໍເລືອກປະກະເປົາສີເຫຼືອງໆເລີຍ ວັບເຂົ້າໂລດ ຕັ້ງແຕ່ແມ່ອອກສາວນີ້ ຕົວເອງວ່າແນວນີ້ ສະເພາະເຂົາຈະບໍ່ໃຫ້ພະຂຶ້ນ ເຂົາກໍເອົາໄປເຂົ້າຢູ່ຫຼັງພຸ້ນແຫຼະ ປະຕິ ແຕ່ກີ້ບໍ່ມີເບາະເດ້ ຕັ້ງໄມ້ຫັ້ນນະ ໄປນັ່ງຢູ່ໃກ້ໆກາບິນພຸ້ນ ແມ່ອອກນັ່ງຕັນເບິດທາງຫຼັງພຸ້ນ ຍາຄູໄປນັ່ງຢູ່ໃກ້ໆບ່ອນໂຊເຟີຂັບທາງຫຼັງ ຢູ່ນອກພີ້ເດ້ ຂອງແຕ່ກີ້ລົດຫຼັງຄາໄມ້ຫັ້ນນະ ຕັ້ງໄມ້ ມານັ່ງຈໍ້ໆ ບາດນີ້ກັບຫັ້ນຫົວເຂົ່າກໍ ບັດລົດມັນເຕັ້ນຂຸມ ມັນກໍປຸກໃສ່ຫຼັງໄມ້ ແລ້ວປາດໂທ້ ມາຮອດທ່າແຂກ ພາກັນມານວດກັນ. ແຕ່ກີ້ເຮົາມານອນທ່າແຂກນີ້ ອອກແຕ່ວຽງຈັນບໍ່ຮອດເດ້ສະຫວັນ ມານອນທ່າແຂກ. ເຂົ້າໄປນອນວັດນາໂບ ປູ້ ຄຶດຄືນມາແຕ່ກີ້ກໍທໍລະມານແທ້ໆ. ນີ້ແຫຼະ ເຫັນບໍ່? ຈັ່ງຊັ້ນເລື່ອງບາບເລື່ອງບຸນ ເຮົາເຂົ້າໃຈຈັ່ງຊັ້ນເດີ ແມ່ນເກີດຂຶ້ນຈາກຈິດໃຈສາກ່ອນ ແລ້ວກໍສັ່ງໃຫ້ກາຍເຮັດນຳທຳຕາມ, ສັ່ງໃຫ້ປາກເວົ້ານຳທຳຕາມ. ຄັນເຮົາເຫັນຄວາມຄິດອັນມັນຊົ່ວເກີດຂຶ້ນໃນໃຈເຮົາເວລາໃດນະ ອັນນັ້ນແຫຼະບາບເກີດຂຶ້ນແລ້ວເດີ. ຄຶດຊົ່ວ ເວົ້າຊົ່ວ ເຮັດຊົ່ວ ສະແດງວ່າອັນນັ້ນເຮັດບາບແລ້ວ. ຄັນຄຶດຊົ່ວທາງໃຈເອີ້ນວ່າມະໂນກຳ ມະໂນທຸດຈະລິດ ບາບເກີດທາງໃຈ. ຖ້າຄຶດ ຖ້າເຮັດຊົ່ວທາງກາຍເອີ້ນວ່າກາຍທຸດຈະລິດ ເປັນບາບທາງກາຍ. ຖ້າເຮັດຊົ່ວທາງປາກກໍເອີ້ນວ່າວະຈີທຸດຈະລິດ ເວົ້າຊົ່ວ. ແຕ່ວ່າເກີດຂຶ້ນຈາກໃສກ່ອນ? ເກີດຈາກໃຈກ່ອນ. ນັ້ນແຫຼະ ຖ້າເຮົາຫ້າມໃຈໄດ້ແລ້ວ ບາບບໍ່ເກີດຕໍ່ໄປເດ້. ຄິດຊື່ໆແລ້ວ ຖ້າເຮົາຮູ້ທັນມັນເດ້ ນີ້ແຫຼະ ຢາກມັນຊິມາເຂົ້າອັນເຮົາພາວະນານີ້ ຢູ່ບ່ອນນີ້ແຫຼະແມ່ອອກ ຄືການຕາມຮູ້ຈິດໂຕເອງນະ. ຖ້າມັນຄິດຊົ່ວ ເອີຍ ຄິດໂລໂລເລເລເດ້ ຄິດບໍ່ດີເດ້ນີ້ ເຊົາ ເຊົາແລ້ວມັນກໍແລ້ວ. ບາບອັນນັ້ນດັບໄປເດ້ ຕາຍແລ້ວບາບໂຕນັ້ນ ໂຕມັນຄິດຫວ່າງກີ້ນີ້ຕາຍແລ້ວເດ້ ຄັນເຮົາເຊົາຫັ້ນເດ້. ແລະມັນກໍຊິບໍ່ສັ່ງໃຫ້ກາຍນີ້ໄປເຮັດ ແລະມັນກໍຊິບໍ່ສັ່ງໃຫ້ປາກນີ້ໄປເວົ້າ ເພາະເຮົາຢຸດມັນໄດ້ຕັ້ງແຕ່ຄິດພຸ້ນ. ມັນຄິດຊື່ໆ ຫວ່າງກີ້ນີ້ ເຮົາຮູ້ແລ້ວ ຮູ້ນີ້ເປັນໂຕບຸນບາດນີ້. ແນ່ໆ ຢູ່ນີ້ເອງ ຢູ່ມໍ່ໆນີ້ບາດນີ້ ບຸນກັບບາບຢູ່ໃກ້ໆກັນຫັ້ນ. ຄັນມີສະຕິຮູ້ເມື່ອ ຄິດບໍ່ດີເດ້ນີ້ເຮີ້ຍ ໂອ້ຍ ຫວ່າງກີ້ນີ້ຄິດຊັງເຂົາ ໂອ້ຍ ໃຈເນາະ ມຶງກໍອ່ອນແອແທ້ ບໍ່ເຂົ້າຂ້າງມັນ ເຊົາໆໆ ມັນກໍຢຸດ. ພໍມັນຢຸດຄິດຊົ່ວອັນນັ້ນ ມັນກໍແລ້ວ ເປັນອະດີດໄປແລ້ວ ບາບຕົວນັ້ນຫາຍໄປແລ້ວ ບໍ່ສົ່ງຜົນຮອດຊາດໜ້າໃດ ບໍ່ສົ່ງໃດ ດັບປຶບໄປຮອດຫັ້ນແລ້ວ ເປັນຄວາມຄິດອັນດີຂຶ້ນມາ. ໂອ້ຍ ເຜີໄປຫວ່າງກີ້ນີ້ ຄິດໄປທົ່ວທີບແລ້ວ. ປາກເຮົາກໍບໍ່ໄດ້ເຮັດຜິດ ສິນເຮົາກໍມີ, ກາຍເຮົາກໍບໍ່ໄດ້ເຮັດຜິດ ສິນກໍຍັງບໍ່ຂາດ. ບາບກໍເປັນບາບແຕ່ໃນໃຈຊົ່ວຄາວ. ນີ້ເຫັນບໍ່? ແຕ່ຄັນວ່າຫາກເຮົາບໍ່ມີສະຕິບາດນີ້ ພໍຄິດປັບລະເຮັດໂລດ ນັ້ນແຫຼະ ນັ້ນແຫຼະ ແລ້ວບາດນີ້ເປັນບາບໄປເລີຍ ແກ້ບໍ່ໄດ້. ບາບທາງກາຍກັບບາບທາງໃຈກໍເກີດແລ້ວ, ບາບທາງກາຍກໍໄດ້ເຮັດໄປແລ້ວ, ໂຕນີ້ແກ້ຍາກແລ້ວ. ໄດ໋ ຄັນວ່າຄິດຢາກຮ້າຍກໍຮ້າຍໄປແລ້ວ, ຄິດຢາກຕົວະກໍຕົວະໄປແລ້ວ, ທາງວາຈາກໍຖືວ່າເຮັດຜິດສິນໄປແລ້ວ, ເປັນບາບໄປແລ້ວ. ນັ້ນໆ ເຫັນບໍ່? ໃຫ້ເຮົາເຫັນບາບໃນໃຈນີ້ສຳຄັນກວ່າ, ກວ່າຊິໄປຢ້ານບາບອັນອື່ນ. ອັນບາບໃນອະດີດນີ້ເຮົາບໍ່ເຫັນດອກ, ເຮົາແກ້ບໍ່ໄດ້, ແກ້ຍາກທີ່ສຸດ, ເພາະມັນໄດ້ເຮັດມາແລ້ວເດ້, ມີແຕ່ມັນຊິໃຫ້ຜົນເທົ່ານັ້ນ. ຈັ່ງຊັ້ນ ເຮົາຢ່າໄປຢ້ານຫຼາຍບາບໃນອະດີດ. ອັນນີ້ແຫຼະ ເປັນຫຍັງເຮົາຈັ່ງໄປຫາບະຫາບົນນັ້ນແມ່ອອກ? ເພິ່ນຢ້ານບາບອັນນັ້ນຫຼາຍກວ່າ, ເຫັນບໍ່? ຈຶ່ງຫາວິທີແກ້ ວິທີບະ ວິທີບົນ ໄປຫາຍາຄູສູດລົດນ້ຳ ແກ້ກຳແກ້ເວນໃຫ້ນະ, ເສຍເຄາະສະເດາະເຂັນ ແຕ່ງພະຊະຕາລາສີນະ, ເພິ່ນຢ້ານບາບເກົ່າອັນນັ້ນນະ. ແຕ່ວ່າບາບໃໝ່ເພິ່ນຍັງບໍ່ເຊົານັ້ນ, ມັນກໍຊິບາບຄືເກົ່າແຫຼະຫັ້ນນະ. ຈັ່ງຊັ້ນພະພຸດທະເຈົ້າເພິ່ນຈຶ່ງບໍ່ໃຫ້ຄິດເຖິງອະດີດເດ້, ເພິ່ນບໍ່ໃຫ້ຫ່ວງໂຕນັ້ນ. ຢ່າໄປເມົາຄິດເຖິງອະດີດ, ເພິ່ນໃຫ້ເບິ່ງດຽວນີ້, ເພາະໂຕນີ້ມັນຊິສົ່ງຜົນໃຫ້ອະນາຄົດ. ເຈົ້າເຮັດບາບມື້ນີ້ນີ້, ເມື່ອໜ້າເຈົ້າກໍຊິທຸກຕໍ່. ຈັ່ງຊັ້ນໂຕເກົ່າກໍຢ່າມັນ, ປະໄວ້ຫັ້ນ. ຖ້າມັນໃຫ້ຜົນກໍຕ້ອງຍອມຮັບ, ຢ່າມັນ. ມັນເຈັບ, ແມ່ນແລ້ວ, ມັນນຳທັນແລ້ວ. ມັນທຸກ, ແມ່ນແລ້ວ, ມັນນຳທັນແລ້ວ. ແຕ່ດຽວນີ້ຕໍ່ໄປເຮົາຈະບໍ່ເຮັດອີກ, ເພາະມັນໃຫ້ຜົນເຮົາທຸກຄູ່ມື້ນີ້ ມັນກໍພໍແຮງແລ້ວ. ແລະເຮົາຍັງຊິມາເຮັດອີກ ມັນຊິທຸກເມືອໜ້າອີກ. ໃຫ້ລະວັງບາດນີ້ຕໍ່ໄປ ຢ່າສູ່ເຮັດມັນອີກ. ອັນທີ່ເຮົາທຸກຄູ່ມື້ນີ້ ເຈັບໄຂ້ເປັນນັ້ນເປັນນີ້ ມີບັນຫາໃນຊີວິດ ກໍຍ້ອນບາບເກົ່າມັນນຳທັນແລ້ວ ເຮົາເຮັດມາຫຼາຍແລ້ວ ແລະຕໍ່ໄປນີ້ສູ່ເຮັດອີກ ມັນຊິເປັນຄືແນວເກົ່າຫັ້ນອີກ ຫຼືອາດຊິໜັກກວ່າເກົ່າອີກນະ. ນັ້ນແຫຼະ ເຫັນບໍ່ ອັນເຮົາສູດມົນນັ້ນແຫຼະ ອາດຕະມາມັກບົດນີ້ນະ ແຕ່ເວລາໄປປະຕິບັດທຳ ອາດຕະມາຊິພາສູດເລື້ອຍໆນະ. ອາດຕະມາຮ້ອງເພງພະອະລິຍະເຈົ້າ ມ່ວນຜູ້ດຽວຮ້ອງ ອະລິຕັງ ນັນນະວາຄະໄມຍານະປະຕິກັງເຂ ອະນາຄະຕັງ ບຸກຄົນບໍ່ຄວນຕາມຄິດເຖິງສິ່ງທີ່ລ່ວງໄປແລ້ວດ້ວຍອາໄລ ແລະບໍ່ຄວນຄະນຶງເຖິງສິ່ງທີ່ຍັງບໍ່ມາເຖິງ. ຍາທະຕິຕຳປະຫິນັນຕັງ ອະປັດຕັນຈາ ອະນາຄະຕັງ ສິ່ງທີ່ເປັນອະດີດກໍລະໄປແລ້ວ ລ່ວງໄປແລ້ວ ສິ່ງທີ່ເປັນອະນາຄົດກໍຍັງບໍ່ມາ. ຢ່າໄປເພີ້ຝັນຫາມັນ ມັນບໍ່ທັນໄດ້ມາຮອດ. ປັດຈຸປັນນັນຈາໂຍ ທຳມັງ ຕັດສະ ຕັດສະ ວິປັດສະຕິ ອະສັງຫິລັງ ອະສັງກຸບປັງ ຕັງ ວິດທາມະນຸບຣູຫະເຍ. ຜູ້ໃດເຫັນທຳອັນເກີດຂຶ້ນສະເພາະໜ້າ ໃນທີ່ນັ້ນໆຢ່າງແຈ່ມແຈ້ງ ບໍ່ຫວັ່ນໄຫວຄ່ອນແຄນ ເຂົາຄວນເພີ່ມພູນອາການເຊັ່ນນັ້ນໄວ້. ອັນໃດມັນດີມັນງາມ ຮີບເຮັດດຽວນີ້. ອັນໃດມັນດີເລີຍຮັກສາໄວ້ ເຮັດໄວ້ແລ້ວກໍຮັກສາໃຫ້ມັນດີຂຶ້ນກວ່າເກົ່ານັ້ນ. ເພິ່ນເອີ້ນວ່າໃຫ້ເຮັດປັດຈຸບັນໃຫ້ມັນດີທີ່ສຸດ. ອັນນີ້ພະຍາໂອຍ ສາທຸເດີ ໂອ້ຍ ມັນຊິໄດ້ຢູ່ບໍ່ນໍ ນັ້ນໆ ອະນາຄົດແລ້ວນັ້ນ ສົງໄສໄປອີກຊ້ຳ. ຊາດໜ້າຊິມີບໍ່ນໍ ບຸນຊິຊ່ອຍ ສາທຸເດີ ພຸ້ນ ປາດຖະໜາໄປຮອດຊາດໜ້າພຸ້ນ. ເຮົາບໍ່ປາດຖະໜາມັນກໍໄດ້ຢູ່ແລ້ວ ແຕ່ວ່າໃຫ້ເຈົ້າເຮັດດຽວນີ້ໃຫ້ມັນດີກໍພໍ. ອັນໃດມັນຊົ່ວ